ສະບາຍດີທ່ານ ສະບາຍດີ. ຂ້າພະເຈົ້າ ທົງໄຊ ປີສາດເພັດ ເມືອງລາວ ເປັນ CEO ຂອງບໍລິສັດ Plus Gold ລາວ ທຸກທ່ານເນາະ. ມື້ນີ້ວັນທີ 1 ເດືອນ 11 ປີ 2025 ທຸກທ່ານເນາະ. ມື້ນີ້ຖືວ່າເປັນມື້ສັນວັນດີເນາະ ແລ້ວມື້ນີ້ກໍຢູ່ທີ່ອອບຟິດຂອງເຮົາ ທຸກທ່ານເນາະ ກໍມີການປະຊຸມຢູ່ສາມງານດ້ວຍກັນເນາະ ໃຊ້ຫ້ອງປະຊຸມຢູ່ສາມຊັ້ນມື້ນີ້. ໂອ້ ຫຼາກຫຼາຍເນາະ ມີທັງຄອສ BTCC ເນາະ ປັ້ນຄະນະຜູ້ບໍລິຫານປີ 125 ແລະ ມີທັງງານປະຊຸມທີມຕ່າງໆເນາະ ຂອງແຕ່ລະຄະນະ ເພິ່ນວາງແຜນເພື່ອລົງເປີດຕະຫຼາດພື້ນທີ່ ທ່ານ ປຸ໋ຍເກົ່າກະເສດນາໂນເນາະ ແລະ ກໍມີທັງປະຊຸມຄະນະຜູ້ບໍລິຫານ ຄະນະກຳມະການເນາະ ມື້ນີ້ ເພື່ອວາງແຜນນະໂຍບາຍຕ່າງໆເນາະ ເອີ້ນວ່າວາງແຜນງານທີ່ເຮົາຈະຂັບເຄື່ອນໃຫ້ເຕີບໂຕຢູ່ຈາກເດືອນ 11 ຄືເດືອນນີ້ແຫຼະ ແຜນເດືອນ 11 ເດືອນ 12 ພາຍໃນສິ້ນປີນີ້ ວ່າເຮົາມີກິດຈະກຳອີ່ຫຍັງແດ່ ຈະເດີນທາງມື້ໃດ ແລະ ມີນະໂຍບາຍຈັ່ງໃດແດ່ ແລ້ວກໍພ້ອມກັບວາງແຜນທີ່ຈະລົງພື້ນທີ່ເປີດຕະຫຼາດປຸ໋ຍເກົ່າກະເສດນາໂນເນາະ. ຜູ້ໃດເຂົ້າມາແລ້ວທ່ານ ຢ່າລືມກົດໄລ ກົດແຊ ກົດຫົວໃຈກັນແລ້ວກັນເນາະ. ຂ້າພະເຈົ້າຂໍອະນຸຍາດນິດໜຶ່ງເນາະ ໄປເບິ່ງກ່ອນວ່າຜູ້ໃດເຂົ້າມາແລ້ວເນາະ. ຜູ້ໃດເຂົ້າມາແລ້ວ ແລ້ວກະສຽງຊັດເຈນສ່ຳໃດເນາະ. ສ່ວນຫຼາຍກະ ໂອ້ ທຸກທ່ານເນາະ ອັນນີ້ເຂົາລົງປຸ໋ຍກັນມາກມາຍເລີຍທ່ານເນາະ. ປຸ໋ຍເຂົ້າມາແລ້ວກະທຸກຄົນກະຈັດສົ່ງປຸ໋ຍກັນສະໜັ່ນຫວັ່ນໄຫວພຸ້ນນະ ໂພສເນາະ. ເຂົານຳໃຊ້ປຸ໋ຍ ຊ່ວງນີ້ເປັນຊ່ວງເກັບກາເຟທ່ານເນາະ ຕຽມຕົວທີ່ຈະສົ່ງມອບປຸ໋ຍໃຫ້ກັບທີມງານເຮົາອີກເນາະ ຕໍ່ໄປ. ຜູ້ໃດເຂົ້າມາແລ້ວ ກົດໄລ ກົດແຊ ກົດຫົວໃຈເນາະ ລັວໆໆໆເຂົ້າມາເດີ. ວ່າຜູ້ໃດຢາກຊື້ຂາຍເນາະ ຢາກຊື້ສິນຄ້າຕ່າງໆ ຫຼືໃຜມີອໍເດີຢູ່ແລ້ວເນາະ ທີ່ທ່ານຊື້ສິນຄ້າແລ້ວຊີ້ນະ ຢາກໄດ້ຂອງແຈກຂອງແຖມຟຣີຢູ່ໃນໜ້າໄລຟ໌ ກໍສາມາດພິມອໍເດີໄວ້ຢູ່ຂ້າງລ່າງໄດ້ເລີຍທຸກທ່ານເນາະ. ຂໍອະນຸຍາດນິດໜຶ່ງກໍແລ້ວກັນເນາະ ເຊັກກ່ອນໃຜເຂົ້າມາແດ່ແລ້ວເນາະ ພໍໄດ້ທັກທາຍສະບາຍດີກັນອີກທີໜຶ່ງເນາະ. ຂໍອະນຸຍາດຟັງສຽງກ່ອນ ແຈ້ງບໍ່? ໂອ້ ສຽງຊັດເຈນເລີຍທ່ານເນາະ. ຜູ້ໃດໄດ້ຍິນສຽງຊັດເຈນຫຼືບໍ່ຊັດເຈນ ກໍໃຫ້ພິມລົງມາໃຕ້ລ່າງເນາະ. ທັກທາຍສະບາຍດີ ມື້ນີ້ພິເສດທ່ານ ວັນທີ 1 ເດືອນ 11 ປີ 2025 ທ່ານເນາະ. ຢູ່ຂ້າງລຸ່ມຂອງເຮົານີ້ ຂ້າພະເຈົ້າໄລຟ໌ສົດຢູ່ຊັ້ນທີ 3 ເດ້ ຢູ່ຊັ້ນທີ 1 ຂອງບໍລິສັດເຮົານີ້. ປັດຈຸບັນນີ້ມີທີມງານວົງດົນຕີເພັດເມືອງລາວບັນເທີງສິນເນາະ ກຳລັງສະຫຼຸບຜົນງານກັບຄະນະຂອງພວກເຮົາທ່ານ ວົງດົນຕີຂອງເຮົາກຳລັງເສບຢູ່ຂ້າງລ່າງ. ດຽວມື້ນີ້ຂ້າພະເຈົ້າຊິໄລຟ໌ສົດໃຫ້ທຸກທ່ານເຫັນເນາະ ທັງວົງດົນຕີແດ່. ຈົບໄລຟ໌ສົດນີ້ກໍຊິໄປໄລຟ໌ສົດວົງດົນຕີອີກທີໜຶ່ງທ່ານເນາະ. ມື້ນີ້ຖືວ່າເຮົາມາຄຸຍກັນເລື່ອງລາວດີໆ ຫົວຂໍ້ຢູ່ຂ້າງເທິງເນາະ ຫົວຂໍ້ກໍຄືບົດບາດໜ້າທີ່ ຫຼືວ່າຄວາມສຳຄັນຂອງຄຳວ່າແມ່ທີມເນາະ ຄຳວ່າຜູ້ນຳ ຄຳວ່າຜູ້ບໍລິຫານ ແລະ ຄຳວ່ານັກວິທະຍາກອນມືອາຊີບ ຫຼືວ່າວິທະຍາກອນນັກບັນຍາຍຕ່າງໆນີ້ເນາະ ມີບົດບາດຈັ່ງໃດແດ່ ແລ້ວກະມີຄວາມສຳຄັນຈັ່ງໃດ ແລະ ເປັນແບບໃດເນາະ ຈຶ່ງຈະເອີ້ນວ່າແມ່ທີມໄດ້ເນາະ ຕ້ອງເປັນແບບໃດຈັ່ງຈະເອີ້ນວ່າຜູ້ນຳໄດ້ ແລະ ເປັນຈັ່ງໃດເອີ້ນວ່າຜູ້ບໍລິຫານໄດ້ ແລະ ຈະເປັນຈັ່ງໃດຈັ່ງຈະເອີ້ນວ່າວິທະຍາກອນໄດ້ທຸກທ່ານ. ບໍ່ແມ່ນສັກແຕ່ວ່າມາກ່ອນຊີ້ກໍບໍ່ໄດ້ທ່ານເນາະ. ສະນັ້ນມື້ນີ້ບົດບາດນີ້ຈຳເປັນຕ້ອງຮູ້ເນາະ ບໍ່ຮູ້ບໍ່ໄດ້ທ່ານເນາະ ເພາະວ່າໃນວົງການທຸລະກິດນີ້ເຮົາໃຊ້ຄຳສັບຢູ່ຕະຫຼອດເວລາເນາະ. ສະນັ້ນມື້ນີ້ຖືວ່າມາໃຫ້ຄວາມຮູ້ກັນກໍແລ້ວກັນເນາະ. ກະຕິກາກະຊື້ຂອງໄດ້ທ່ານເດີ ຊື້ໄດ້ເນາະ ທັກທາຍໄດ້ ສອບຖາມໄດ້ ຢູ່ໃນໜ້າໄລຟ໌ໄດ້ເລີຍທ່ານເນາະ ເຕັມທີ່ເນາະ. ຂ້າພະເຈົ້າກໍພ້ອມໃຫ້ຂໍ້ມູນຄວາມຮູ້ໃຫ້ກັບທຸກທ່ານເນາະ. ທີ່ຈິງເຮົາກໍມີໄລຟ໌ສົດແບບນີ້ເນາະ ເກືອບວ່າທຸກວັນພຸ້ນແຫຼະ. ສ່ວນຂ້າພະເຈົ້າເອງໃນລາຍການ CEO Talk ກໍຊິເປັນທຸກໆວັນເສົາເນາະ. ຕອນນີ້ກຳລັງແຊຢູ່ທ່ານ ກຳລັງແຊຢູ່ເດີ ແປັບໜຶ່ງກ່ອນ ກຳລັງແຊກ່ອນ ຈັ່ງຊິເຂົ້າສູ່ເລື່ອງລາວດີໆກັບທຸກທ່ານເນາະ. ຕອນນີ້ກໍຂໍອະນຸຍາດແຊກັນກ່ອນກໍແລ້ວກັນ ແຊໄປກ່ອນ. ໂອເຄທ່ານເນາະ ໄປແລ້ວ. ປັດຈຸບັນນີ້ທ່ານເນາະ ຢ່າງທີ່ທ່ານຮູ້ດີແຫຼະວ່າ ປັດຈຸບັນນີ້ຄືໃນວົງການທຸລະກິດເນາະ ໂອ້ ເຕັມເຟສບຸກທ່ານເນາະ ໃນເຟສບຸກເຕັມເບິດເລີຍ ທຸລະກິດຈັກອັນໃດຕໍ່ອັນໃດເນາະ. ຖາມວ່າດີບໍ່? ດີທ່ານເນາະ ທຸລະກິດດີເນາະ ດີທຸກໆທຸລະກິດແຫຼະທຸກທ່ານ ຂໍແຕ່ມັນທຳເງິນໄດ້. ຄັນທຸລະກິດໃດບໍ່ທຳເງິນໄດ້ ມີແຕ່ຈ່າຍນີ້ ອັນນີ້ບໍ່ດີທ່ານເນາະ ເພາະວ່າເປົ້າໝາຍຂອງການເຮັດທຸລະກິດກໍຄືການຫາເງິນເຂົ້າບ້ານ. ສະນັ້ນຫຼາຍໆຄົນກະພໍມີຄົນໄປຊວນເຮັດທຸລະກິດໃນຍຸກນີ້ ກະເອົາຄວາມຄິດເກົ່າໆ ສະໄໝພະເຈົ້າລ້ານປີມາເວົ້າຄືນກໍມີ. ເວົ້າຈັ່ງໃດ? ມັນບໍ່ມີດອກທຸລະກິດງ່າຍໆ ມັນບໍ່ມີດອກທຸລະກິດທີ່ແບບບໍ່ຕ້ອງລົງທຶນຫຼາຍ ກໍຊິເຮັດໃຫ້ເຮົາສຳເລັດເປັນຄົນລ່ຳລວຍໄດ້. ມັນບໍ່ມີດອກ ຄັນເຫື່ອບໍ່ອອກ ຄັນວ່າ ແຮງຂ້ອຍບໍ່ລົງມະຫາສານ ຂ້ອຍບໍ່ມີທາງທີ່ສ້າງທຸລະກິດໄດ້ດອກ. ຄືເຮົາຈະຄິດທຸລະກິດໃນຍຸກເກົ່າໆຕ່າງໆນະ ຍຸກກິນລວບ ຍຸກຜູ້ໃດມີທຶນຫຼາຍ ແລ້ວຈັ່ງລວຍຊີ້ນະ. ເຮົາຕ້ອງມາຫວນວ່າຍຸກປັດຈຸບັນນີ້ ຍຸກປັດຈຸບັນນີ້ມັນເປັນຍຸກທີ່ແບບວ່າ ປາໄວກິນປາຊ້າ ປາຂາວກິນປາດຳ. ປາໄວກິນປາຊ້າໝາຍຄວາມວ່າຈັ່ງໃດ? ຜູ້ໃດໄວກ່ອນ ເຮັດກ່ອນ ລຸຍກ່ອນ ຜູ້ນັ້ນປະສົບຄວາມສຳເລັດ. ເປັນຍຸກທຸລະກິດທີ່ຜູ້ໃດທີ່ສາມາດທີ່ຈະເປັນສື່ກາງລະຫວ່າງລູກຄ້າ ໃຜເປັນເຈົ້າຂອງລູກຄ້າໄດ້ຫຼາຍໆ ກະສາມາດທີ່ຈະຕິດຕໍ່ຜູ້ຜະລິດ ເອົາສິນຄ້າຈາກຜູ້ຜະລິດມາກິນນາຍໜ້າແບບສະບາຍ. ຍຸກປັດຈຸບັນນີ້ມັນບໍ່ຄືຍຸກສະໄໝກ່ອນໆເນາະ. ຖ້າຍຸກສະໄໝກ່ອນໆນີ້ຍາກອີ່ຫຼີທ່ານ, ແຕ່ຍຸກປັດຈຸບັນນີ້ເປັນຍຸກທີ່ໃຫ້ຄົນທຳມະດາສາມາດສ້າງທຸລະກິດໄດ້ ເປັນນັກທຸລະກິດໄດ້ ໂດຍທີ່ໃຊ້ທຶນແມ່ນິດໜຶ່ງເນາະ. ໂຕນີ້ຕ້ອງເຂົ້າໃຈທ່ານ. ສະນັ້ນຫຼາຍໆຄົນຄືເວົ້າເດ້ ພໍຟັງເລື່ອງນີ້ບໍ່ເຊື່ອ, ຟັງເລື່ອງນີ້ປະຕິເສດ, ຟັງເລື່ອງນີ້ບໍ່ຢາກເຂົ້າໃຈ ແລ້ວກະໄປປຽບທຽບກັບຍຸກພະເຈົ້າລ້ານປີພຸ້ນ, ຍຸກໄດໂນເສົາມາປະສົມບໍ່ໄດ້ທ່ານເນາະ. ສະນັ້ນທຸກວັນນີ້ໃຫ້ເຂົ້າໃຈເນາະ, ຄືຢ່າງຂ້າພະເຈົ້ານີ້ເອົາປະສົບການຈິງມາບອກເລົ່າເນາະ. ຢູ່ທຸລະກິດມານີ້ນະ, ຂ້າພະເຈົ້າເປັນບຸກຄົນທີ່ເກີດຢູ່ບ້ານນອກບ້ານນາພຸ້ນເດ້, ເປັນລູກຊາວໄຮ່ຊາວນານີ້ແຫຼະ, ແຕ່ວ່າເກີດຄວາມເຊື່ອທຸລະກິດ ກໍຄືມີຄົນແນະນຳເຂົ້າສູ່ວົງການຄືກັນວ່າຊັ້ນນະ, ໃນວົງການທຸລະກິດເຄືອຂ່າຍນະ. ແຕ່ຂ້າພະເຈົ້າເຂົ້າສູ່ເຄືອຂ່າຍ, ຂ້າພະເຈົ້າມາສຶກສາທຸລະກິດເຄືອຂ່າຍຈິງໆນີ້ທ່ານ, ເຂົ້າໃຈຄຳວ່າທຸລະກິດ ແລ້ວກໍຊິເຮັດຈັ່ງໃດຈັ່ງຊິເກີດມີກຳໄລເນາະ. ບໍ່ແມ່ນເຂົ້າໃຈແບບໝູ່ຊວນມາ, ແບບໄປເຂົ້າໃຈສະໝັກກັບເຂົາດ້ວຍຄວາມຫວັງ. ຄວາມຫວັງທີ່ນີ້ບໍ່ໄດ້ຄວາມຫວັງຈາກແຮງງານເຈົ້າຂອງ, ຄວາມຫວັງຈາກແຮງງານຂອງຜູ້ອື່ນຈັ່ງຊີ້ນະ. ຫວັງວ່າເຂົາຊວນມາແລ້ວຊິເຮັດໃຫ້ເຈົ້າຂອງລວຍຈັ່ງຊີ້ ຫຼືວ່າ ໄປຊວນໝູ່ເຂົ້າມາເປັນສະມາຊິກ ເປັນລູກຄ້າ ເປັນຄົນສະໝັກຢູ່ໃນອົງກອນ ແລ້ວໄປຄາດຫວັງວ່າໝູ່ນັ້ນຊິເຮັດໃຫ້ເຮົາລວຍ. ຄັນຈັ່ງຊີ້ນີ້ຜິດທຸກທ່ານ. ໃຫ້ເຂົ້າໃຈໂລດ, ທຸລະກິດນີ້ເຮົານີ້ຄືເຈົ້າຂອງ, ເຮົານີ້ຕ້ອງມີຄວາມຄິດເປັນເຈົ້າຂອງ. ຖ້າເຮົາເປັນເຈົ້າຂອງທຸລະກິດ ເຂົ້າໃຈແບບນັ້ນແລ້ວ ຜູ້ເຮົາໄປຫາເຂົາກໍເປັນຄູ່ຄ້າກັບລູກຄ້າແຄ່ນັ້ນ. ທ່ານຕ້ອງເຂົ້າໃຈຈັ່ງຊີ້ເນາະ. ຖ້າໃຜມາເປັນຄູ່ຄ້າ, ພຶດຕິກຳມັນກໍສະແດງອອກວ່າເຂົາຕ້ອງການມາສ້າງງານ, ມາສ້າງອາຊີບ, ມາສ້າງລະບົບທຸລະກິດນີ້ຮ່ວມກັນກັບເຮົາ ແລະ ມີຜົນປະໂຫຍດຮ່ວມກັນຈາກລະບົບບໍລິສັດ. ອັນນີ້ຄືເອີ້ນວ່າຄົນຈະໄປເປັນຄູ່ຄ້າ ມັນຈະສະແດງອອກແບບນີ້ຢູ່ແລ້ວເນາະ. ແຕ່ຄົນຈະມາເປັນລູກຄ້າ ເຂົາຈະມີແຕ່ບັນຫາມາເປັນຕົວຕັ້ງ, ບັນຫາເລື່ອງເຂົາເອງ, ບັນຫາເລື່ອງຜູ້ອື່ນ, ບັນຫາເລື່ອງສິນຄ້າ, ບັນຫາເລື່ອງການນຳໃຊ້ສິນຄ້າ, ບັນຫາເລື່ອງບລາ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 , ບັນຫາຮ້ອຍແປດພັນປະການ. ແລະ ລູກຄ້າເວລາເຂົາເອີ່ຍຄຳເວົ້າມາ ມັນຈະເປັນແຕ່ເລື່ອງຜົນປະໂຫຍດຂອງເຂົາເທົ່ານັ້ນ. ອັນນີ້ຄືເອີ້ນວ່າພຶດຕິກຳຂອງລູກຄ້າ. ໃຫ້ເຂົ້າໃຈຊັ້ນເດີ, ເຮົາຈົ່ງແຍກອອກວ່າອັນໃດເປັນຄູ່ຄ້າ ແລະ ອັນໃດເປັນລູກຄ້າ. ແຍກໃຫ້ອອກກ່ອນທຸກທ່ານເດີ, ຈັ່ງຄ່ອຍດຳເນີນທຸລະກິດກັບເຂົາ. ສະນັ້ນ ເຮັດທຸລະກິດຢ່າໄປຄາດຫວັງນຳມືຂອງຜູ້ອື່ນ. ຖ້າເຮົາຄາດຫວັງ ຜິດບໍ່? ກໍບໍ່ໄດ້ຜິດເນາະ, ແຕ່ເຈົ້າຈະບໍ່ມີຄວາມຈະເລີນເຕີບໂຕ. ຄືຂ້າພະເຈົ້ານີ້ເປັນລູກຊາວໄຮ່ຊາວນາຊາວສວນຄືກັນ, ເຂົ້າມາສູ່ວົງການທຸລະກິດນີ້ດ້ວຍຄວາມຕັ້ງໃຈຈິງ, ຢາກເປັນເຈົ້າຂອງທຸລະກິດ, ຢາກເປັນເຖົ້າແກ່ເນາະ. ຄວາມຕັ້ງໃຈຄືຢາກເປັນເຈົ້າຂອງທຸລະກິດ, ຢາກເປັນເຖົ້າແກ່. ແຕ່ເຮົາກໍມາຮຽນຮູ້ວ່າ ການມາເປັນເຈົ້າຂອງທຸລະກິດນີ້ ເຮົາຕ້ອງເປັນຈັ່ງໃດ ຈັ່ງເອີ້ນເຈົ້າຂອງທຸລະກິດ. ຄຳວ່າເຈົ້າຂອງທຸລະກິດແລ້ວ ເຈົ້າຈະໄປຫາຄູ່ຄ້ານີ້ ຄູ່ຄ້າສາມາດເພິ່ງພາອາໄສອີ່ຫຍັງນຳເຮົາໄດ້ ເພື່ອຈະສ້າງປະໂຫຍດຮ່ວມກັນ. ຖ້າເຮົາບໍ່ເຂົ້າໃຈເລື່ອງນີ້ ແລະ ເຮົາບໍ່ພັດທະນາເຈົ້າຂອງເລື່ອງນີ້, ເຈົ້າກໍຊິກາຍເປັນບຸກຄົນທີ່ບໍ່ມີທາງປະສົບຄວາມສຳເລັດໃນທຸລະກິດຈິງໆ ຢູ່ໃນຊາດນີ້ ວ່າຊັ້ນເນາະ. ສະນັ້ນ ໂຕນີ້ເຮົາຕ້ອງມາເຂົ້າໃຈກັນຈິງໆກ່ອນເດີເນາະທ່ານເນາະ. ສະນັ້ນ ໃຫ້ເຂົ້າໃຈວ່າເຮົານີ້ມາເຂົ້າສູ່ທຸລະກິດນີ້ນະ, ສະໝັກເຂົ້າສູ່ລະບົບທຸລະກິດເຄືອຂ່າຍ, ມັນເປັນທຸລະກິດທີ່ດີ, ແຕ່ເຈົ້າຕ້ອງເຂົ້າໃຈວ່າມັນດີເລື່ອງໃດ ແລະ ເຮົານີ້ເຂົ້າມາເຮັດຫຍັງ, ເຮົາຮູ້ອີ່ຫຍັງແດ່ແລ້ວ ແລະ ເຮົາບໍ່ຮູ້ອີ່ຫຍັງແດ່ຢູ່ໃນທຸລະກິດນີ້. ເຮົາຕ້ອງສຶກສາໃນສິ່ງທີ່ເຮົາບໍ່ຮູ້. ຄຳວ່າບໍ່ຮູ້ນັ້ນ ຕ້ອງບໍ່ຮູ້ວິທີແກ້ໄຂບັນຫາ. ໂຕຢາກໃຫ້ສຶກສາ ບໍ່ແມ່ນຢາກໃຫ້ສຶກສາພໍໄດ້ອວດໝູ່, ບໍ່ແມ່ນຢາກໃຫ້ມາເຂົ້າອົບຮົມພໍຢາກໃຫ້ເຂົາຈັກວ່າກູນີ້ເຂົ້າມາຝຶກອົບຮົມແລ້ວກູເກັ່ງ, ບໍ່ແມ່ນທຸກທ່ານເນາະ. ເຮົາຕ້ອງຮຽນຮູ້ໃນສິ່ງທີ່ມັນຈະໄປແກ້ໄຂບັນຫາໄດ້, ຮຽນຮູ້ໃນສິ່ງທີ່ມັນສາມາດທຳເງິນໄດ້. ຖ້າຮຽນຮູ້ໄປແລ້ວມັນທຳເງິນບໍ່ໄດ້ ໃຫ້ເຊົາທຸກທ່ານເນາະ. ວິຊາທີ່ທ່ານຕ້ອງຮຽນ ຄືວິຊາທີ່ເຮົານີ້ຕ້ອງສາມາດໄປທຳເງິນໄດ້. ຈຳງ່າຍໆເດີທ່ານເດີ. ຢ່າຊິໄປຮຽນ ບ້າບໍຄໍແຕກ ແລະ ສິ່ງທີ່ບໍ່ສາມາດທຳເງິນໄດ້ ມັນເສຍເວລາ. ເຂົ້າໃຈຕົງໆເລີຍທ່ານເນາະ. ສະນັ້ນ ນະມື້ນີ້ນີ້ ຫົວຂໍ້ທີ່ຂ້າພະເຈົ້າຈະສື່ສານຢູ່ຂ້າງເທິງນີ້ເນາະ ເປັນຫົວຂໍ້ເລື່ອງລາວຂອງບົດບາດເນາະ ຫຼືວ່າໜ້າທີ່ ພາວະກໍວ່າແມ່ນ. ຄຳວ່າແມ່ທີມນີ້ ບຸກຄະລິກ ຫຼືວ່າຕ້ອງມີພາວະແນວໃດ ມີໜ້າທີ່ອີ່ຫຍັງ ເຂົາຈຶ່ງເອີ້ນວ່າແມ່ທີມເນາະ. ຜູ້ນຳເດ ຜູ້ນຳນີ້ຕ້ອງເປັນແນວໃດເນາະ ມີພາວະແບບໃດ ເຂົາຈຶ່ງເອີ້ນວ່າຜູ້ນຳ ຫຼືຕ້ອງມີຜູ້ຕາມນຳເຮົາເນາະ. ບໍ່ແມ່ນວ່າສະໝັກມາປຶບ ຕັດເສື້ອສູດໃສ່ ຫຼືວ່າມາກ່ອນໝູ່ ແລ້ວເອີ້ນວ່າຕົວເອງເປັນຜູ້ນຳ ຈັ່ງຊີ້ກໍຖືວ່າເຂົ້າໃຈຜິດໃນວົງການທຸລະກິດເຄືອຂ່າຍທ່ານເນາະ. ໃຫ້ເຂົ້າໃຈກ່ອນເດີທ່ານເດີ. ຄຳວ່າວິທະຍາກອນ ບໍ່ສັກແຕ່ວ່າຈັບໄມ້ໄດ້ ກໍຊິເອີ້ນວ່າຕົວເອງເປັນວິທະຍາກອນ. ເຂົາຍົວະໃສ່ເຈົ້າຂຶ້ນໄປເວົ້າເທິງເວທີ ແຊປະສົບການ ບອກເລົ່າຕ່າງໆ ເຈົ້າຂອງກິນສິນຄ້າແລ້ວກໍດີນັ້ນດີນີ້ ຂຶ້ນຈັບໄມ້ຮ້ອງໄຫ້ລຳໄລ ກໍວ່າເຈົ້າຂອງເປັນວິທະຍາກອນ ອັນນັ້ນບໍ່ຖືກທ່ານເນາະ. ມື້ນີ້ທຸກທ່ານ ຂ້າພະເຈົ້າຈະເປີດເຜີຍໃຫ້ຟັງເນາະ ລາຍລະອຽດຕ່າງໆ ເປັນຄວາມຮູ້ໄວ້ທ່ານເນາະ. ສະນັ້ນທຸລະກິດນີ້ນະ ທຸລະກິດເຄືອຂ່າຍ ມັນເປັນໂມເດວທຸລະກິດທີ່ເຮັດໃຫ້ເຮົາສາມາດເປັນນັກທຸລະກິດໄດ້ຈິງ ແຕ່ເຮົາຕ້ອງເຂົ້າໃຈມັນກ່ອນທ່ານເນາະ. ສະບາຍດີທ່ານ ສະບາຍດີ. ອ້າວ ທັກທາຍເປັນທາງການ. ສະບາຍດີພໍ່ສູນໄທ ສະບາຍດີແມ່ແກ້ວອຸດອນ ສະບາຍດີທ່ານໜູຈັນ ສະບາຍດີທຸກທ່ານ. ທ່ານໜູຈັນວ່າສະບາຍດີ ສົ່ງພະຍາອິນຊີແດ່ສອງກ່ອງ. ອ້າວ ຈັດໄປ ຊື້ໄວ້ເລີຍທ່ານເນາະ. ມີໃຜຢາກຊື້ຫຍັງຊື້ໄວ້ເລີຍເນາະ. ທ່ານມີອໍເດີໄວ້ແລ້ວກໍແລ້ວແຕ່ ຊື້ໄວ້ເລີຍ. ດຽວເຮົາມີຂອງແຖມໃຫ້ທຸກໆຄັ້ງທີ່ຂ້າພະເຈົ້າມາໄລຟ໌ສົດໃນລາຍການ CEO Talk ທ່ານເອົາຂໍ້ມູນດີໆ ຄວາມຮູ້ໄປເປີດຟັງຍ້ອນຫຼັງຄືນກໍໄດ້ເນາະ ຫຼືມາຟັງຕອນໄລຟ໌ສົດເລີຍກໍດີເນາະ. ໃຜມີວັດຖຸປະສົງຢາກຊື້ສິນຄ້າ ຊື້ໄດ້ເລີຍ. ດຽວຂ້າພະເຈົ້າຈະມີເຈົ້າໜ້າທີ່ຂອງບໍລິສັດ Plus Go ລາວ ໄປຕິດຕາມເບິ່ງວ່າທ່ານສັ່ງຊື້ຫຍັງໄວ້ເນາະ. ເຮົາກໍຊິມີຂອງແຈກຂອງແຖມໃຫ້ພິເສດ ແລະ ມີຄະແນນ RV ໃຫ້ພ້ອມແນ່ນອນທ່ານເນາະ. ຜູ້ໃດມື້ນີ້ທ່ານ ຜູ້ໃດມ່ວນກະມ່ວນເນາະ. ຢູ່ຂ້າງລ່າງນີ້ມີວົງດົນຕີເພັດເມືອງລາວບັນເທີງສິນເຮົາເນາະ ທາງຄະນະວົງດົນຕີ ຜູ້ຈັດການວົງເພິ່ນກໍພາມ່ວນເຕັມທີ່ທຸກທ່ານ. ມັກມ່ວນໄດ້ມ່ວນ ຫຼັງຈາກທີ່ເຮົາປະຊຸມກັນເນາະທ່ານເນາະ ຮັບຄວາມຄຽດ ຮັບຄວາມກັງວົນ ທຸກຢ່າງມັນໄດ້ ມັນຕ້ອງມາຣີແລັກກັນ ອັນນີ້ທ່ານເນາະ. ຕາມນະໂຍບາຍຂອງບໍລິສັດ Plus Go ລາວເຮົາ ເອົາຕົວຫຼັກເລີຍທ່ານ ມີງານ ມີເງິນ ມີມ່ວນ ມີທ່ຽວ ມີລາງວັນພິເສດ ສະຫຼຸບຈົບຄົບໃນລະບົບດຽວ ເປັນແນວທາງ ເປັນຮ້າວກໍວ່າແມ່ນເນາະ ເປັນຮ້າວ ເປັນຂັນໄດທີ່ຈະເອົາຄົນທຳມະດາ ທຳມະດາ ຈາກພໍ່ແມ່ທີ່ແບບບໍ່ເຄີຍຄ້າບໍ່ເຄີຍຂາຍແຫຼະ ຈາກພໍ່ແມ່ທີ່ແບບບໍ່ຮູ້ວ່າທຸລະກິດມັນເປັນຈັ່ງໃດ ແຕ່ວ່າບາງຄົນບໍ່ສາມາດໃຊ້ເຫດຜົນເປັນຕົວເຄື່ອນນີ້ ເຂົາໃຊ້ອາລົມເປັນຕົວເຄື່ອນ. ເຮົາກໍຕ້ອງເອົາອາລົມທີ່ເຂົານີ້ເອົາມາຮ່ວມຈອຍ ຫຼັງຈາກແລ້ວເພິ່ນຊິສ້າງເຫດຜົນຂອງເພິ່ນເອງ. ທຸກທ່ານຕ້ອງເຂົ້າໃຈເນາະ ປະສົບການຂ້າພະເຈົ້າເຮັດໃນທຸລະກິດນີ້ມາ 18 ປີ ສ້າງທຸລະກິດກັບຄົນມາມະຫາສານ ແຕ່ອາຍຸ 22 ປີ ຈົນປັດຈຸບັນອາຍຸ 41 ປີ ທຸກທ່ານເນາະ ມາເຄື່ອນທຸລະກິດບາດນີ້ມາ ຈົນຮູ້ວ່າຄົນນີ້ນະ ເຂົາຈະເຂົ້າມາສູ່ວົງການນີ້ໄດ້ຈັ່ງໃດ? ທຳອິດໃຫ້ເຂົາ ທຸກຄົນທີ່ເຂົ້າມາ ເຂົາຍ່ອມເປັນຜູ້ບໍລິໂພກນີ້ແຫຼະທ່ານ. ເຂົາກໍເປັນຜູ້ບໍລິໂພກຄືເຮົານີ້ແຫຼະເຂົ້າມາ. ເຂົາກໍທົດລອງເບິ່ງກ່ອນເນາະ. ຄັນຊິເອົາກາເຟກໍລອງໃຊ້ເບິ່ງກ່ອນແມ່ນບໍ່? ໃຊ້ດີແລ້ວຈັ່ງວ່າຕໍ່ຕົວະ. ຄັນຊິເອົາປຸ໋ຍກໍລອງເບິ່ງກ່ອນແມ່ນບໍ່? ທຸກຄົນກໍຕ້ອງໄດ້ລອງເບິ່ງກ່ອນ. ແຕ່ໃນການລອງເບິ່ງເນາະ ໃນລະຫວ່າງທີ່ເຮົາໄດ້ຂາຍໄປແລ້ວນີ້ ສຳຄັນແມ່ນທີມງານເຮົາ ຫຼືວ່າສະມາຊິກເຮົານີ້ ຊິປ່ຽນພູມຈາກລູກຄ້າທຳມະດາ ມາເປັນລູກຄ້າຂາປະຈຳ ຫຼືຈາກລູກຄ້າຂາປະຈຳ ແລ້ວມາເປັນຜູ້ດຳເນີນທຸລະກິດນຳ. ເຂົາອາດຈະກາຍເປັນນາຍໜ້າ ຈະກາຍເປັນນາຍໜ້າບໍ່ ກິນເປີເຊັນຈາກຂ້າງຂວດຂ້າງກ່ອງຊີ້ນະ ຫຼືເຂົາຈະກາຍມາເປັນນັກຂາຍ ຕ້ອງການກຳໄລໄປຂາຍ ມີກຳໄລບໍ່ ຫຼືເຂົາຢາກຂະຫຍັບມາເປັນຜູ້ນຳທີມ ຜູ້ນຳພາສະມາຊິກເຂົ້າສູ່ລະບົບປະຊຸມຕ່າງໆ ຫຼືເຂົາຢາກມາກາຍເປັນຜູ້ແບບຜູ້ຈັບໄມ ເປັນຜູ້ຢືນເທິງເວທີ ເປັນນັກວິຊາການໄປໃຫ້ຄວາມຮູ້ເອງ ຫຼືເຂົາຈະກາຍເປັນຜູ້ບໍລິຫານທີ່ມີຄວາມຄິດເປັນເຈົ້າຂອງທຸລະກິດ ມີຄວາມຄິດເປັນເຈົ້າຂອງອົງກອນ ມີຄວາມຄິດເປັນຜູ້ນຳພາອົງກອນເພື່ອສ້າງລາຍໄດ້ຈາກທຸລະກິດເປັນ passive income. ກ່ອນເຂົາຊິເຂົ້າໄປແຕ່ລະຂັ້ນ ແຕ່ລະຂັ້ນ ແຕ່ລະຂັ້ນ ທຸກຄົນກໍເຂົ້າມາຍ່ອມເປັນຜູ້ບໍລິໂພກທັງໝົດທຸກທ່ານ. ສະນັ້ນ ລະບົບທຸລະກິດເຄືອຂ່າຍເຂົາຈຶ່ງມີແນວໂນ້ມວ່າປ່ຽນຜູ້ບໍລິໂພກກາຍເປັນຜູ້ປະກອບການ ເຫັນບໍ່? ປ່ຽນຄົນທຳມະດາ ທຳມະດາໃຫ້ກາຍເປັນຄົນບໍ່ທຳມະດາ ຈາກການ ເປັນຜູ້ຊື້ ຊື້ກິນ ຊື້ໃຊ້ ຊື້ໄດ້ ຊື້ດີ ຊື້ຊ້ຳ ເຫັນຜົນ ບອກຕໍ່ ເປັນທຸລະກິດ ແນ່ ຊຶ່ງຮູບການແບບນີ້ນະ ຄັນສະໄໝກ່ອນໆ ບໍ່ມີທຸກທ່ານ ສະໄໝພະເຈົ້າ ສະໄໝໄດໂນເສົາ ສະໄໝພໍ່ ສະໄໝແມ່ ສະໄໝປູ່ ບໍ່ມີເດ້ທ່ານເດີ ສະໄໝເຮົານີ້ ເກີດມາຖືກຍຸກຖືກສະໄໝ ເປັນສະໄໝທີ່ສາມາດ ເອີ້ນວ່າສະໄໝນີ້ເປັນສະໄໝທີ່ເຮົາຢາກໄປເປັນລູກຈ້າງໝູ່ນີ້ ຍາກກວ່າເປັນເຈົ້ານາຍຕົວເອງ ສະໄໝນີ້ນະ. ສະນັ້ນ ເຮົາຕ້ອງມາເຂົ້າໃຈຕົວນີ້ທ່ານເດີ ການທີ່ໄປເປັນລູກຈ້າງໝູ່ ຊິເຂົ້າຮຽນຈົບມາຈັກເທົ່າໃດປີ ໄລ່ມາເກືອບ 20 ປີນີ້ນະ ຈັ່ງໄປເຂົ້າເຮັດກິນເງິນເດືອນນະ ຍັງຍາກກວ່າເຮົາຈະມາເປັນເຈົ້ານາຍເຈົ້າຂອງເອງຊ້ຳ ສະໄໝປັດຈຸບັນນີ້ທຸກທ່ານ. ສະນັ້ນ ຍຸກປັດຈຸບັນນີ້ມັນເປັນຍຸກທີ່ເຮັດໃຫ້ເຮົາສ້າງທຸລະກິດໄດ້ໂດຍງ່າຍ ພຽງແຕ່ເຮົາຕັ້ງຖານຄວາມຄິດ ເອີ້ນວ່າຕັ້ງ mindset ຂອງຕົວເອງໃຫ້ຕົງກ່ອນ ວ່າເຮົານີ້ເຂົ້າມາສູ່ທຸລະກິດນີ້ ເຮົາມາເຮັດຫຍັງ? ເຮົາມາເຮັດຫຍັງ? ເຮົາມີເປົ້າໝາຍຈັ່ງໃດ? ເຮົາເຂົ້າມາດ້ວຍຄວາມຫວັງ ຫຼື ເຂົ້າມາດ້ວຍເປົ້າໝາຍ? ບາງຄົນເຂົ້າມາດ້ວຍຄວາມຫວັງ ກະສ່ວນຫຼາຍຖ້າເຂົ້າມາດ້ວຍຄວາມຫວັງນີ້ ຄວາມທໍ້ເຈົ້າຊິຫຼາຍ ແລະ ຄວາມຜິດຫວັງເຈົ້າກໍຊິສູງເດ້ ເພາະວ່າເຈົ້າມາຫວັງຜົນສຳເລັດຈາກມືຂອງຜູ້ອື່ນ ນີ້ຄືຄວາມສ່ຽງ ຄືຂ້າພະເຈົ້າເວົ້າໄວ້ແຕ່ຕົ້ນໆຄລິບເນາະ. ສະນັ້ນ ເຮົາເຂົ້າມາ ເຮົາຕ້ອງມີເປົ້າໝາຍ ເປົ້າໝາຍວ່າເຮົານີ້ມາເຮັດຫຍັງ ຈະສຳເລັດແບບໃດ ປາຍທາງໃນວົງການທີ່ເຮົາມາຢູ່ນີ້ ປາຍທາງສູງສຸດເຮົາເດີນ ເຮົາຢາກເດີນໄປຮອດໃດ ແລະ ເຮົາຕ້ອງໄດ້ອີ່ຫຍັງ ເຮົາຕ້ອງປະສົບຄວາມສຳເລັດໃດ ມື້ໃດ ວັນໃດ ເດືອນໃດ ປີໃດ ຊັດເຈນທັງໝົດທັງມວນເນາະທ່ານເນາະ. ສະນັ້ນ ຄືຂ້າພະເຈົ້າເຂົ້າສູ່ທຸລະກິດນີ້ ຂ້າພະເຈົ້າຕັ້ງຖານໄວ້ວ່າ ເຮົາຈະສຳເລັດໄດ້ຈິງໆ ຫຼື ລ່ຳລວຍໄດ້ຈິງໆ ເປັນເຖົ້າແກ່ໄດ້ຈິງໆ ຕໍ່ເມື່ອວ່າເຮົາຕ້ອງມີຄວາມສາມາດທຳເງິນໄດ້ດ້ວຍມືຂອງເຮົາເອງ. ທຸກທ່ານ ຖ້າເຮົາບໍ່ສາມາດທຳເງິນໄດ້ດ້ວຍມືຂອງເຮົາເອງ ທຸລະກິດທີ່ເຮົາຄາດຫວັງຢາກໃຫ້ມັນເຕີບໂຕສຳເລັດ ມັນກໍຊິເຈັງ. ທຸກທ່ານເດີ ປັ້ນຕົວເອງກ່ອນ ທຸກທ່ານ ປັ້ນຖານເຈົ້າຂອງເອງກ່ອນ ໃຫ້ມັນແໜ້ນແຟ້ນວ່າເຮົານີ້ສາມາດທຳເງິນໄດ້ດ້ວຍວິທີໃດກໍຕາມ ແຕ່ວິທີທີ່ຖືກຕ້ອງທີ່ສຸດຄືການຂາຍຂອງໃຫ້ເປັນ ປິດການຂາຍໃຫ້ເປັນ. ທຸກທ່ານ ເຮົາຕ້ອງເປັນນັກປິດການຂາຍ ເວົ້າກັບລູກຄ້າ ສາມາດເປີດໂຈດກັບລູກຄ້າໄດ້ ແລ້ວກໍຕອບໂຈດເຂົາໄດ້ ແລະ ສາມາດເອົາເງິນມາໄດ້ແບບຖືກຕ້ອງ ຖືກໃຈ ແລະ ຖືກກົດໝາຍ. ບໍ່ເປັນກໍໃຫ້ຝຶກ ທຸກທ່ານ. ຫົວຂໍ້ນີ້ເປັນຫົວຂໍ້ທຳເງິນ. ຖ້າເຮົາບໍ່ຝຶກຫົວຂໍ້ນີ້ ບໍ່ເກັ່ງຫົວຂໍ້ເປັນນັກປິດການຂາຍນີ້ ຊາດນີ້ທັງຊາດ ເຮົາກໍຊິສ້າງທຸລະກິດບໍ່ມີທາງປະສົບຄວາມສຳເລັດ ທຸກທ່ານເອີຍ. ສະນັ້ນ ບາງຄົນນີ້ຮູ້ຊື່ໆ ແຕ່ບໍ່ສາມາດທຳໄດ້ ເຂົາກໍບໍ່ເອີ້ນວ່າເຮົາທີ່ປະສົບຄວາມສຳເລັດ ເພາະຄົນສຳເລັດຄືຄົນເຮັດໄດ້ ທຳໄດ້ ບໍ່ແມ່ນຄົນຄິດວ່າຕົວເອງຊິເຮັດ ຄິດວ່າຕົວເອງຊິໄດ້ ບໍ່ມີທາງ ແມ່ນບໍ່? ສະນັ້ນ ທຸກທ່ານຕ້ອງເຂົ້າໃຈເລີຍວ່າ ຄົນເຮົານີ້ນະ ຕ້ອງເລີ່ມຕົ້ນ ຖ້າຢາກປະສົບຄວາມສຳເລັດ ຄືຕ້ອງເປັນນັກປິດການຂາຍໃຫ້ໄດ້ ປິດໃຫ້ຕົງປະເດັນ ປິດເອົາເງິນໃຫ້ໄດ້. ບໍ່ເປັນກໍຕ້ອງຝຶກ ບໍ່ຝຶກຫາຄູມາ ຫາອາຈານ ໃນຢູທູບກໍຫຼາຍ ອອນລາຍກໍຫຼາຍ ໃນຄອສຂອງເຮົາກໍຫຼາຍ ພຽງແຕ່ເຈົ້ານີ້ເຂົ້າໃຈທີ່ຈະເອົາມັນຫຼືບໍ່ ທຸກທ່ານເນາະ. ສະນັ້ນ ເມື່ອເຮົານີ້ເປັນນັກປິດການຂາຍເປັນແລ້ວ ເຮົາລົງໄປຫາລູກຄ້າ ເຮົາສາມາດທຳເງິນໄດ້ແມ່ນບໍ່? ຖ້າເຮົາທຳເງິນໄດ້ ສະແດງວ່ານັ້ນຄືສັນຍານບອກວ່າເຈົ້າຊິກາຍເປັນຄົນລວຍ ເພາະຄຳວ່າຄົນລວຍຄືມີເງິນຫຼາຍ ຫຼາຍຈາກໃສ? ຄືຈາກເອົາເງິນຈາກກະເປົາຂອງຜູ້ອື່ນມາໃສ່ກະເປົາຂອງເຈົ້າຂອງໄດ້. ຖ້າເຮົາສາມາດເອົາເງິນຈາກກະເປົາຂອງຜູ້ອື່ນມາໃສ່ກະເປົາຂອງຕົວເອງໄດ້ ເຮົາກໍລວຍ. ແຕ່ເຮົາຊິເອົາເງິນຈາກກະເປົາຂອງຜູ້ອື່ນມາໃສ່ກະເປົາຂອງເຮົາໄດ້ແບບຖືກຕ້ອງ ຖືກໃຈ ຖືກກົດໝາຍໄດ້ຈັ່ງໃດ? ກະຈາກການຄ້າຂາຍເທົ່ານັ້ນ ທຸກທ່ານ. No selling, no business ເນາະ ບໍ່ມີການຄ້າຂາຍ ບໍ່ແມ່ນທຸລະກິດ. ນັ້ນທ່ານ ອັນນີ້ຄືຄົນຈະປະສົບຄວາມສຳເລັດທາງດ້ານການເຮັດທຸລະກິດເຄືອຂ່າຍ ຕ້ອງເລີ່ມຕົ້ນຈາກເຈົ້າຂອງກ່ອນ. ເລີ່ມຕົ້ນຈາກເຈົ້າຂອງນີ້ ເປັນຜູ້ຂາຍເປັນ ເປັນຜູ້ທຳເງິນໄດ້ ເປັນຜູ້ທີ່ນຳສິນຄ້າໄປແລ້ວໄປຫາຜູ້ຄົນ ສາມາດປ່ຽນສິນຄ້າມາເປັນເງິນເຂົ້າກະເປົາໄດ້. ຫຼັງຈາກນັ້ນແລ້ວ ເມື່ອເຮົາມີຈຸດຢືນເດ້ ເຮົາມີຈຸດຢືນແລ້ວວ່າ ເຮົານີ້ສາມາດທຳເງິນໄດ້. ຫຼັງຈາກນັ້ນແລ້ວ ເຮົາກໍໂຄລນນິງເຈົ້າຂອງອອກໄປ ຄືເອີ້ນວ່າ ກັອບປີ້ເຈົ້າຂອງອີກ ມາຢູ່ຝັ່ງຊ້າຍ ກັອບປີ້ເຈົ້າຂອງຢູ່ຝັ່ງຂວາ. ແຕ່ລະຄົນກໍສາມາດທຳເງິນໄດ້ແບບນັ້ນ. ເຂົາຈຶ່ງເອີ້ນວ່າເຄືອຂ່າຍ. ເຄືອຂ່າຍໃນທັດສະນະຂອງຂ້າພະເຈົ້າ, ຂ້າພະເຈົ້ານຳໃຊ້ແຜນ MLM ນຳໃຊ້ແຜນເຄືອຂ່າຍມາເພື່ອເປັນຕົວຂະຫຍາຍສາຂາບຸກຄົນທຸກທ່ານ. ຂ້າພະເຈົ້າບໍ່ໄດ້ເຮັດທຸລະກິດ MLM ດ້ວຍການເອົາລູກຄ້າມາຕໍ່ຝັ່ງຊ້າຍ, ລູກຄ້າຕໍ່ຝັ່ງຂວາ, ແລ້ວກະໃຫ້ລູກຄ້າໄປຫາລູກຄ້າ, ລູກຄ້າຕໍ່ຈັ່ງຊີ້ນະ. ເຖິງທິດສະດີມັນຊິເປັນຈັ່ງຊັ້ນກໍຈິງທ່ານ, ແຕ່ວ່າຄວາມຈິງແລ້ວເຈົ້າເຮັດບໍ່ມີທາງປະສົບຄວາມສຳເລັດ. ເປັນຫຍັງ? ສ່ວນມາກຈະເອົາລູກຄ້າໄປໃສ່ຊ້າຍ, ລູກຄ້າໄປໃສ່ຂວາ, ເຂົາກິນແລ້ວດີ ເຂົາກໍເຊົາ, ເຂົາກໍເລີກ, ເຂົາບໍ່ໄປເຮັດນຳເຈົ້າເດ້. ຂາຍປຸ໋ຍເໝືອນກັນທ່ານ, ເອົາລູກຄ້າຊື້ປຸ໋ຍມາໃສ່ຝັ່ງຊ້າຍ, ລູກຄ້າຊື້ປຸ໋ຍມາໃສ່ຝັ່ງຂວາ, ເຖິງເຂົາຊິໃຊ້ແລ້ວດີ ເຂົາກະບໍ່ບອກຜູ້ອື່ນຕໍ່, ຢ້ານໝູ່ຊື້ຊ້ຳ. ເປັນຫຍັງ? ຢ້ານກາເຟໝູ່ງາມຄືເຈົ້າຂອງເພິ່ນວ່າ, ເພາະວ່າເຂົາກະແຂ່ງກັນເດ້. ຢ້ານໝູ່ນີ້ໄດ້ດີຄືເຮົາ. ຕົວະ ບາງຄົນກະໃສ່ປຸ໋ຍເກົ່າກະເສດຕະໂນ, ບັດໄປບອກໝູ່ເພິ່ນວ່າໃສ່ປຸ໋ຍຕົວອື່ນ, ປ່ຽນກະສອບມາເວົ້າກັນກະມີ. ຍ້ອນຫຍັງ? ຍ້ອນຢ້ານໝູ່ໄດ້ໃຊ້ຂອງດີໃນສິ່ງທີ່ເຮົາໃຊ້, ຢ້ານກາເຟໝູ່ງາມຄືຂອງເຈົ້າຂອງ, ຢ້ານລື່ນກັນນີ້ ມັນກະເຕັມທີບເຕັມແດນ. ສະນັ້ນທຸກທ່ານ, ເຂົ້າມາເຮັດທຸລະກິດ ເຮົານະຊິລ່ຳລວຍໄດ້ໃນທຸລະກິດທີ່ຂາຍ, ເຮົາຕ້ອງເຂົ້າໃຈວ່າຄົນທີ່ເຮົາເອົາມາຝັ່ງຊ້າຍຝັ່ງຂວານະ ຕ້ອງເປັນບຸກຄົນທີ່ເປັນທຸລະກິດ. ຄຳວ່າເປັນທຸລະກິດບໍ່ແມ່ນຄົນທີ່ຊື້ສິນຄ້າຫຼາຍເດ້, ເຂົາຊື້ໄປຂາຍຫຼາຍ ບໍ່ແມ່ນທຸກທ່ານ. ຕ້ອງເປັນຄົນທີ່ເຂົ້າໃຈແນວທາງ, ເຂົ້າໃຈນະໂຍບາຍ ແລະ ກໍນຳໃຊ້ແນວທາງ ແລະ ນຳໃຊ້ນະໂຍບາຍຂອງບໍລິສັດນີ້ໃຫ້ເປັນໃຫ້ໄດ້ ແລະ ສົ່ງຕໍ່ໄດ້. ບໍ່ແມ່ນການເຂົ້າໃຈພຽງແຕ່ວ່າຊື້ຂອງຫຼາຍໆ ແລ້ວເອົາໄປຂາຍ. ຂ້ອຍມີພໍ່ຄ້າຝັ່ງຊ້າຍ ພໍ່ຄ້າຝັ່ງຂວາ, ຖາມວ່າກະໄດ້ບໍ່? ໄດ້ທຸກທ່ານ. ດີບໍ່? ກະດີເໝືອນກັນທຸກທ່ານ. ຫາກແຕ່ວ່າບັນຫາມັນຕາມມາ ເມື່ອທ່ານເອົາພໍ່ຄ້າຝັ່ງຊ້າຍ ພໍ່ຄ້າຝັ່ງຂວາ, ບັນຫາກໍຄືເຂົາຂາຍຫຼາຍຢ່າງ, ເຂົາຂາຍຫຼາຍຕົວ ແລະ ມື້ໜຶ່ງເຂົາຂາຍໄດ້ດິບໄດ້ດີ, ຈະມີລາຍໄດ້ຈາກການສ້າງເຄືອຂ່າຍຈາກເຂົາ, ແລ້ວເຂົາມື້ໜຶ່ງເກີດບໍ່ແຮັບປີ, ເກີດມີການອິດສາລິດສະຍາຕໍ່ກັນ, ສຸດທ້າຍເຂົາກໍຍ້າຍໜີ. ເຂົາບໍ່ເຮັດນຳເຈົ້າ, ເຂົາໄປຂາຍຕົວອື່ນມາແຂ່ງເຈົ້າອີກກໍມີ, ເພາະວ່າເຂົາຂາຍເກັ່ງກວ່າເຈົ້າເດ້. ສະນັ້ນທຸກທ່ານຕ້ອງເຂົ້າໃຈວ່າ ຄວາມໝັ້ນຄົງຂອງທ່ານກໍຈະຫາຍໄປ. ສະນັ້ນທຸກທ່ານເດີ, ການເຮັດທຸລະກິດເຄືອຂ່າຍທີ່ຖືກຕ້ອງຄືການເຮັດ SLM ແລ້ວກໍມາເຮັດ MLM. SM ຄື Single Level Marketing ນີ້ນະ, ຄືເປັນຕົວທີ່ເຮົານີ້ລົງເອງ, ຕັ້ງທີມຕັ້ງຄະນະລົງຂາຍເອງ, ເປີດຕະຫຼາດຕາມຕະຫຼາດຂາຍເອງ, ຂາຍເອງ, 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 ຝຶກເອົາເງິນໃສ່ກະເປົາເຈົ້າຂອງໃຫ້ໄດ້ເອງ, ໃຫ້ໄດ້ເງິນເອງໃຫ້ໄດ້ກ່ອນທຸກທ່ານເນາະ. ຫຼັງຈາກເຮົາໄດ້ເງິນແລ້ວປັບ, ເຮົາໄດ້ເງິນແບບໃດ? ເວົ້າຈັ່ງໃດ ຂາຍຈັ່ງໃດເປັນເງິນເຂົ້າມາ, ແລ້ວເຮົາຈຶ່ງເຮັດຫຼັກສູດ. ຄືບໍລິສັດພລັສໂກລາວເຂົາມີຫຼັກສູດຢູ່ແລ້ວເນາະ, ເຮົາກໍມີແຕ່ວ່າໄປຊວນໝູ່ມາຄ້າຂາຍນຳເຮົາ, ຊວນໝູ່ມາເອົາຜົນປະໂຫຍດໃນສິ່ງທີ່ວິທີເຮົາເຮັດນີ້ນະ, ເຮົາລົງຂາຍຈັ່ງໃດໄດ້. ແລ້ວເວລາເຮົາຊິໄປຂະຫຍາຍອົງກອນ, ເຮົາກໍໄປຫາເປີດໂອກາດໃຫ້ເຂົາ, ກໍຄືບໍ່ຕ້ອງລົງທຶນຫຍັງມາກມາຍດອກເຂົານະ, ເຂົາມີແຕ່ວ່າມາຮ່ວມມືນຳເຮົາ ແລະ ລົງຕະຫຼາດນຳກັນ, ລົງພື້ນທີ່ນຳກັນ, ໂດຍເຂົາເຂົ້າມາໃໝ່ໆ ເຂົາຕ້ອງອາໄສຄວາມເກັ່ງຂອງເຮົາ, ອາໄສການປິດການຂາຍເກັ່ງຂອງເຮົາ, ອາໄສຕົວເຮົານີ້ ຜູ້ຊວນເຂົາມານີ້ນະ, ເອົາເຂົາມາຂຶ້ນລົດ ແລ້ວກໍພາເຂົາລົງພື້ນທີ່ ແລ້ວກໍເກີດຜົນຮັບ ແລ້ວກໍມີຜົນປະໂຫຍດຮ່ວມກັນ, ແລ້ວເຂົາຈັ່ງຊິເຊື່ອວ່າເຈົ້າເປັນຄົນທີ່ເກັ່ງພໍ, ເຈົ້າເປັນຄົນທີ່ສາມາດທຳເງິນໄດ້ຈິງ. ຂ້ອຍໄປນຳເຈົ້າແລ້ວ ຂ້ອຍມີອະນາຄົດ, ຂ້ອຍໄປນຳເຈົ້າແລ້ວ ຂ້ອຍມີເງິນເຂົ້າບ້ານ, ຂ້ອຍໄປກັບເຈົ້າແລ້ວ ຂ້ອຍຮູ້ສຶກວ່າຍິ່ງໄປຍິ່ງດີຂຶ້ນ, ຍິ່ງໄປຍິ່ງມີຂຶ້ນ. ແລ້ວເຂົານັ້ນແຫຼະຈະກາຍເປັນສາວົກຂອງເຈົ້າ, ນັ້ນກໍຄືຄົນທີ່ເດີນຕາມ, ເຂົາຈຶ່ງເອີ້ນທ່ານວ່າເປັນຜູ້ນຳ. ເຫັນບໍ່ທຸກທ່ານ? ມັນບໍ່ແມ່ນວ່າມາກ່ອນເຂົາ. ນີ້ ຂ້າພະເຈົ້າຊິເວົ້າຕາມຫົວຂໍ້ເດີ. ຫົວຂໍ້ຢູ່ເທິງກໍຄືບົດບາດຂອງຄຳວ່າແມ່ທີມເນາະ, ແມ່ທີມນີ້ຄືອີ່ຫຍັງ? ສອງ ບົດບາດຂອງຄຳວ່າຜູ້ນຳ, ຜູ້ນຳຄືອີ່ຫຍັງ? ສາມ ບົດບາດຂອງຄຳວ່າຜູ້ບໍລິຫານ, ຜູ້ບໍລິຫານຄືອີ່ຫຍັງ? ແລະກະສີ່ ບົດບາດຂອງຄຳວ່ານັກວິທະຍາກອນມືອາຊີບ ມັນຄືອີ່ຫຍັງທຸກທ່ານ? ສະນັ້ນຫຼາຍໆຄົນບໍ່ເຂົ້າໃຈ, ຄິດວ່າການເປັນແມ່ທີມຄືການຫາສະມາຊິກມາສະໝັກແລ້ວ ແລ້ວເຮົາມາເປັນແມ່ທີມ. ບໍ່ແມ່ນເດ້ທ່ານເດີ, ບໍ່ແມ່ນແນວນັ້ນເດ້. ເຈົ້າຕ້ອງເບິ່ງກ່ອນວ່າ ສະມາຊິກທີ່ເຈົ້ານະເອົາມາສະໝັກຫັ້ນນະ ເຂົາເປັນລູກທີມເຈົ້າຈິງບໍ່ ຫຼືເຈົ້າເອີ້ນຕາມສາຍງານ? ເຫັນບໍ່? ຄັນລູກທີມໝາຍຄວາມວ່າແມ່ທີມຫັ້ນຕ້ອງເກັ່ງກວ່າເຂົາເດ້ ພາເຂົາເຮັດ ພາເຂົາມີຜົນປະໂຫຍດ. ເຈົ້າເຂົ້າໃຈບໍ່? ບໍ່ແມ່ນຢູ່ໃນຜັງງານເດ້ ເຂົາເອົາມາສະໝັກຢູ່ຕາລາງ ເຂົາອາດຈະເປັນຜູ້ຖືກບັງຄັບເອົາຊື່ມາໃສ່ກໍມີ ບໍ່ມີຕົວຕົນ. ເຂົາອາດຈະສະໝັກມາພຽງແຕ່ວ່າຊື້ສິນຄ້າໃຊ້ ເຂົາເປັນລູກຄ້າທຸກທ່ານ. ແລ້ວເຈົ້າເອີ້ນວ່າເຈົ້າເປັນແມ່ທີມລູກຄ້າຊີ້ບໍ່? ລູກຄ້າເອີ້ນວ່າທີມຊີ້ບໍ່? ບໍ່ແມ່ນທ່ານເນາະ. ຄຳວ່າແມ່ທີມກໍປຽບທຽບກັບການຫຼິ້ນກິລາເນາະ ຂ້າພະເຈົ້າມັກເວົ້າຕະຫຼອດ. ຫຼິ້ນກິລານີ້ ເຈົ້າຫຼິ້ນກິລາຫຍັງ? ຫຼິ້ນກິລາເຕະກະຕໍ້. ສົມມຸດວ່າເຕະກະຕໍ້ ເຕະກະຕໍ້ກໍຕ້ອງໃຊ້ສາມຄົນ ສີ່ ເຖິງຜູ້ຖ້າປ່ຽນເນາະ ສະແຕນບາຍ ເອົາສາມຄົນກ່ອນ. ໃນການກິລາເຕະກະຕໍ້ຫັ້ນ ມັນກໍຕ້ອງມີຜູ້ໂຍນ ຜູ້ເສີບ ແລະ ຜູ້ກຸບ ແມ່ນບໍ່? ສາມຄົນນີ້ເອີ້ນວ່າທີມ ແລະ ສີ່ ກັບຜູ້ຢືນຢູ່ຂອບເວທີ ຖ້າປ່ຽນເວລາຜູ້ນັ້ນເມື່ອຍ ເຫັນບໍ່? ເຂົາກໍປ່ຽນກັນ. ທີມໝາຍຄວາມວ່າຢູ່ໃນທີມຫັ້ນນະ ແຕ່ລະຄົນຕ້ອງສາມາດເຮັດໜ້າທີ່ຂອງເຈົ້າຂອງໄດ້ດີເນາະ. ທັນກິລາເຕະກະຕໍ້ກໍຕ້ອງ ແຕ່ລະຄົນກໍຕ້ອງສະຫຼັບປ່ຽນໜ້າທີ່ກັນໄດ້ ບໍ່ແມ່ນວ່າປ່ຽນບໍ່ໄດ້ ເຮັດບໍ່ໄດ້ ແລ້ວມາເປັນທີມ ບໍ່ແມ່ນທຸກທ່ານເນາະ. ຫຼາຍໆຄົນບອກວ່າ ຂ້ອຍສະໝັກມາ ສະມາຊິກເດີນຕາມຂ້ອຍບັກຫຼາຍ ຂ້ອຍຄືບໍ່ປະສົບຄວາມສຳເລັດ. ສະມາຊິກຂ້ອຍຢູ່ຕາລາງ ອາຈານເອີຍ ຄົນມາຕໍ່ກັບບັກຫຼາຍເດ້ ຂ້ອຍຄືບໍ່ປະສົບຄວາມສຳເລັດ. ແລ້ວບອກວ່າຕົວເອງເປັນແມ່ທີມ ມັນບໍ່ແມ່ນ. ແມ່ທີມຄືບຸກຄົນທີ່ພາລູກທີມມັນທຳເງິນໄດ້. ແມ່ທີມຄືເປັນຜູ້ທີ່ລູກທີມສາມາດເພິ່ງພາຄວາມຮູ້ໄດ້ ເພິ່ງພາທັກສະໄດ້ ເພິ່ງພາຕົງນີ້ໄດ້. ບໍ່ແມ່ນວ່າລູກທີມມາຢືມເງິນໄດ້ ຖ້າປ່ອຍເງິນ ມັນບໍ່ແມ່ນເນາະທ່ານເນາະ. ອັນນັ້ນຄືເອີ້ນວ່າແມ່ທີມປ່ອຍເງິນ ມັນບໍ່ແມ່ນເນາະທ່ານເນາະ. ຄວາມໝາຍຄື ຕ້ອງສາມາດພາລູກທີມມັນມີຢູ່ມີກິນ ໄທໃນທຸລະກິດນີ້ ເຂົາຈະເອີ້ນວ່າແມ່ທີມ. ບໍ່ແມ່ນວ່າເຈົ້າຫັ້ນມາກ່ອນໝູ່ ແລ້ວມັນມີຄົນມາຕໍ່ໆ ໄຕ່ລ່າງລົງໄປ ຍາວໆ ລົງໄປ ແລ້ວບອກວ່າເຈົ້າຂອງເປັນແມ່ທີມ ເພາະວ່າຂ້ອຍມາກ່ອນ ຈັ່ງຊີ້ບໍ່ຖືກທ່ານເນາະ. ເຖິງເຈົ້າຊິຄິດກໍແລ້ວແຕ່ທ່ານ ເຈົ້າກໍຊິເຈັງໄປຕະຫຼອດ ເພາະວ່າເຈົ້າບໍ່ເຂົ້າໃຈຄຳວ່າແມ່ທີມ. ຕົວຢ່າງຄືແມ່ທີມກິລາຟຸດບອນ ເຂົາຕ້ອງໃຊ້ 11 ເຖິງ 12 ຄົນ. ສະນັ້ນລູກທີມອາຫານຕ້ອງສາມາດຫຼິ້ນຟຸດບອນເປັນ ເຕະບານເປັນທຸກທ່ານ ສາມາດປ່ຽນໄດ້ທຸກໜ້າທີ່ ທຸກຕຳແໜ່ງຂອງໃນສະໜາມຟຸດບອນ. ສະນັ້ນທີມຂອງເຮົາໝາຍຄວາມວ່າຄົນທີ່ສາມາດທຳຮ່ວມກັນໄດ້ ສາມາດທຳຮ່ວມກັນໄດ້ ໄປນຳກັນໄດ້ ສ້າງນຳກັນໄດ້ ປ່ຽນບົດບາດໜ້າທີ່ກັນໄດ້. ຂໍແຕ່ບອກວ່າລຸຍຈັ່ງຊີ້ ກໍຖືວ່າສາມາດທຳໄດ້ ເຂົາຈຶ່ງເອີ້ນວ່າທີມ. ແມ່ທີມຫ້າມຄິດວ່າຕົວເອງເອົາສະມາຊິກມາໄຕ່ລ່າງຫຼາຍໆ ມີລູກຄ້າຊື້ກິນຊື້ໃຊ້ຢູ່ໄຕ່ລ່າງ ແລ້ວມາຕັ້ງຕົວເອງໃສ່ສູດເທ່ໆ ຫຼໍ່ໆ ງາມໆ ຍ່າງເວີນເລີຍ ຝີເຕັມຂີ້ແຮ່ຍ່າງ ແລະວ່າເຈົ້າຂອງເປັນແມ່ທີມໃຫຍ່. ເຈົ້າຄິດໄດ້ທຸກທ່ານ ແຕ່ທຸລະກິດເຈົ້າບໍ່ໄປໃສດອກ ເຈົ້າເຈັງເດີທ່ານເດີ. ສະນັ້ນ ຄຳວ່າແມ່ທີມ ຄືບຸກຄົນທີ່ສາມາດນຳພາລູກທີມທີ່ທຳງານຮ່ວມກັນໄດ້ ມີເງິນເຂົ້າກະເປົາ. ໃຜກໍຕາມທຸກທ່ານທີ່ເຂົາສະໝັກເຂົ້າສູ່ເຄືອຂ່າຍນີ້ ມັນບໍ່ມີໃຜເກັ່ງດອກ. ຄັນເຂົາເກັ່ງອີ່ຫຼີ ເຂົາກໍບໍ່ຍ້າຍບໍລິສັດ. ບາງຄົນນີ້ບອກວ່າ ຂ້ອຍເກັ່ງຢູ່ບໍລິສັດນັ້ນບໍລິສັດນີ້ ເກັ່ງຄືບໍ່ຢູ່ຕໍ່ ເກັ່ງຄືບໍ່ລຸຍກັນ ຂ້ອຍຍ້າຍແນ່ນອນ ແນວນັ້ນນີ້ ຂ້ອຍບໍ່ຈັກນຳເຈົ້າດອກ ວ່າຈັ່ງວ່າ. ຄັນບໍລິສັດນັ້ນຍັງບໍ່ທັນປິດ ກໍສະແດງວ່າເຈົ້າຍັງມີບັນຫາຢູ່ເນາະ. ຄຳວ່າເກັ່ງຕ້ອງສາມາດທຳເງິນໄດ້ ເຂົ້າໃຈບໍ່? ສະນັ້ນແມ່ທີມນີ້ ຄືບຸກຄົນທີ່ລູກທີມນີ້ຕ້ອງຢາກເດີນນຳເຮົາ. ແຕ່ເຂົາຊິຢາກເດີນນຳເຮົາໄດ້ຈັ່ງໃດ? ລູກທີມເຂົາຢາກເດີນນຳແມ່ທີມທີ່ໄປນຳແລ້ວ ເດີນນຳແລ້ວ ສາມາດພາເຂົາທຳເງິນໄດ້ດ້ວຍຄວາມຄິດ ແລະ ຄວາມສາມາດຂອງເຂົາເອງນີ້ໃດ໋. ບໍ່ແມ່ນໄປມາແລ້ວອາໄສແຕ່ເຮົານີ້ນະ ບໍ່ແມ່ນເດ້ ບໍ່ແມ່ນອາໄສເຮົານີ້ໄປເລາະຂາຍສິນຄ້າ ແລ້ວເອົາກຳໄລມາປັນກັນກັບເຈົ້ານະ. ມັນມານັ່ງໃນລົດ ນັ່ງຄຶບໜ້າບູດ ວ່າແມ່ນໜ້າລີງນີ້ ບໍ່ເອົາເດ້ທ່ານເດີ ແນວນັ້ນບໍ່ແມ່ນເດ້ ບໍ່ແມ່ນແນວນັ້ນອີກເນາະ. ໃຫ້ເຂົ້າໃຈເນາະທ່ານເນາະ ໃຫ້ເຂົ້າໃຈຕົວນີ້ກ່ອນ. ສະນັ້ນໃຫ້ເຂົ້າໃຈວ່າ ແມ່ທີມຄືບຸກຄົນທີ່ພາເຂົາທຳເງິນໄດ້ ດ້ວຍການໃຊ້ຄວາມແຕກຕ່າງຂອງລູກທີມໃຫ້ເປັນປະໂຫຍດ. ກໍເໝືອນກັບທີມຟຸດບອນ ຄືຂ້າພະເຈົ້າເວົ້າ ຜູ້ໜຶ່ງເກັ່ງຢູ່ໜ້າປະຕູ ຮັບບອນ ກໍໃຫ້ເຂົາຮັກສາປະຕູໄປ. ຜູ້ໜຶ່ງເກັ່ງເລື່ອງໃດ ເກັ່ງເລື່ອງຢູ່ປີກຂ້າງ ກະທຳປີກຂ້າງໄປ, ເກັ່ງເລື່ອງຂາຕ້ານ ກະທຳຂາຕ້ານໄປ. ແຕ່ວ່າທັງໝົດທັງມວນ ເວລາເກີດຜົນປະໂຫຍດ ກໍຕ້ອງມີຜົນປະໂຫຍດຮ່ວມກັນ. ເຂົາຈຶ່ງເອີ້ນວ່າທີມ ແລະ ລູກທີມກໍຕ້ອງການແມ່ທີມທີ່ໄປນຳແລ້ວ ສາມາດຊ່ວຍເຂົາແກ້ໄຂບັນຫາທີ່ຈຳເປັນໄດ້, ຊ່ວຍເຂົາທຳເງິນໄດ້ທີ່ເຂົາຕ້ອງການ. ແຕ່ວ່າຕ່າງຄົນກໍຕ້ອງມີການ ເອີ້ນວ່າມີພຶດຕິກຳທາງທຸລະກິດຮ່ວມກັນ. ນີ້ຄືເອີ້ນວ່າແມ່ທີມ. ແມ່ທີມບໍ່ແມ່ນຜູ້ມາກ່ອນ, ແມ່ທີມບໍ່ແມ່ນຜູ້ສະໝັກກ່ອນ. ແມ່ທີມບໍ່ແມ່ນຜູ້ທີ່ເອົາແຕ່ຜູ້ຊື້ ຫຼືວ່າເອົາລູກຄ້າມາຕໍ່ເປັນຜັງໃຕ້ອົງກອນຫຼາຍໆ ແລະ ເອີ້ນວ່າເຈົ້າຂອງເປັນແມ່ທີມ, ແມ່ທີມຜູ້ບໍລິໂພກ ມັນເປັນໄປບໍ່ໄດ້ທຸກທ່ານເນາະ, ບໍ່ແມ່ນ. ແບບກິລາຟຸດບອນເນຍ ເຈົ້າເປັນແມ່ທີມ ເຈົ້າພຽງແຕ່ຄົນ 11 12 ຄົນ ເຈົ້າເປັນໂຄ້ດເດ້. ແມ່ທີມຄືໂຄ້ດທີ່ສາມາດເຮັດໃຫ້ 11 12 ຄົນນັ້ນຊະນະໄປນຳກັນ. ເຂົາບໍ່ໄດ້ນັບແຟນຄລັບຢູ່ຂ້າງສະໜາມຟຸດບອນເດ້. ບໍ່ແມ່ນວ່າຜູ້ໃດມາເຊຍເຈົ້າ ເອີ້ນວ່າທີມເຈົ້າເບິດ, ບໍ່ແມ່ນນະ. ຕອນທີມຄືຜູ້ທີ່ທຳນຳກັນ, ໄປນຳກັນ, ເດີນນຳກັນ, ສຳເລັດໄປພ້ອມກັນ. ຄັນບໍ່ເດີນນຳກັນ ເຂົາເປັນໄດ້ພຽງແຕ່ລູກຄ້າເຮົາແຄ່ນັ້ນເອງທ່ານ. ອັນນີ້ເອີ້ນວ່າແມ່ທີມທ່ານເນາະ. ແລະ ຂໍ້ທີສອງ ຄຳວ່າຜູ້ນຳ. ຜູ້ນຳນີ້ຄືຫຍັງ? ຜູ້ນຳບໍ່ແມ່ນຜູ້ມາກ່ອນເດ້, ບໍ່ແມ່ນຜູ້ໃສ່ສູດເນັກໄທ ແຕ່ງໂຕຫຼໍ່ ໂຕສວຍໂຕງາມ ເດີນຝີເຕັມຈັກກະແລ້ ຍ່າງໃສ່ສູດໄປດາດຜູ້ນັ້ນດາດຜູ້ນີ້ ບໍ່ແມ່ນ. ມັນບ້າໄປແລ້ວ ມັນໂງ່ ມັນປຶກເນາະທ່ານເນາະ. ສະນັ້ນ ຜູ້ນຳກໍຄືບຸກຄົນທີ່ລູກທີມແຫຼະຢາກຕາມ, ຜູ້ຕາມເຂົາຢາກໄປນຳ, ຜູ້ນີ້ໄປໃສຂ້ອຍໄປນຳ. ແຕ່ເປັນຫຍັງເຂົາຕ້ອງໄປນຳ? ເພາະວ່າຂ້ອຍໄປນຳເຈົ້າແຫຼະ ຂ້ອຍມີຜົນປະໂຫຍດ, ຂ້ອຍໄດ້ປະໂຫຍດ. ເຂົ້າໃຈບໍ່? ໃຫ້ເຂົ້າໃຈ ນະ ສຸດທ້າຍແລ້ວ ຜູ້ໃດກໍຕາມທີ່ສາມາດເປັນປະໂຫຍດໃຫ້ກັບຜູ້ອື່ນນີ້ ຜູ້ອື່ນເຂົາກໍຢາກຕາມເຮົາ. ຄົນນີ້ນະ ເຂົາຢາກຕາມຄົນທີ່ມີປະໂຫຍດ. ບໍ່ວ່າແຕ່ຄົນນະທ່ານເດີ, ແມ້ກະທັ່ງສັດລ້ຽງເຮົານີ້ນະ, ແມວຊີ້ນະ ຫຼືວ່າໝານີ້ ເອົ້າ ເປັນຫຍັງຄົນໃນບ້ານດຽວກັນ ຄົນໃນເຮືອນຫຼັງດຽວກັນ ຜູ້ໜຶ່ງເຂົ້າບ້ານປຶບ ແມວແລ່ນນຳໄປສາຍ ໝາແລ່ນນຳໄປສາຍ? ກໍເພາະວ່າໝາກັບແມວມັນເຫັນວ່າ ຄັນຜູ້ນີ້ມາປຶບນີ້ ມັນໄດ້ກິນເດ້ ມັນໄດ້ກິນ. ບອກໄປໃສກູກໍໄປເດ້ ກູໄດ້ກິນເດ້ ເຂົ້າໃຈບໍ່? ຫັ້ນເດ້ ຫຼັກການ. ບັດຄົນນີ້ມັນສະຫຼາດ ຄຳວ່າສັດປະເສີດເນາະ ປະເສີດກວ່າສັດເນາະ ປະເສີດກວ່າໝາກວ່າແມວ. ມັນມີສະໝອງ ມັນມີປາກ ມັນມີຄວາມຮູ້ສຶກ ມັນມີຄຳເວົ້າ. ສະນັ້ນທຸກທ່ານເອີຍ ຄົນມັນຄິດເປັນ ມັນຊິໄປຕາມໃຜ? ມັນກໍໄປຫາຜູ້ນຳທີ່ມີປະໂຫຍດສຳລັບເຂົາ. ເຈົ້າບໍ່ມີປະໂຫຍດ ເຜື່ອໄປອັບປະໂຫຍດເຂົາອີກ. ໃຜມານຳເຈົ້າຕາຍເບິດ. ມີແຕ່ແຕ່ລະມື້ແຕ່ລະວັນ ມີແຕ່ຂາຍວິມານໃນອາກາດ ຂາຍຝັນເພີ້ ຝັນເພີ້ເຈີ້ໃຫ້ກັບຜູ້ອື່ນ ແລ້ວກໍໄປດຶງເຂົາມາເຂົ້າຜັງງານໃນເຄືອຂ່າຍ ແລ້ວກໍບອກວ່າຕົວເອງເປັນຜູ້ນຳ ແລະ ພໍບໍ່ກີ່ວັນບໍ່ກີ່ເດືອນໄປ ເພິ່ນວ່າທໍ້ ຍ້າຍຄ້າຍ ຍ້າຍບໍລິສັດ ເພິ່ນວ່າ. ເອົາ ມັນຊິເອົາຫຍັງມາສຳເລັດໄດ້ທຸກທ່ານ? ມັນເປັນໄປບໍ່ໄດ້. ສຸດທ້າຍມາກໍຍ້າຍໄປບ່ອນໃດ ເຈົ້າກໍຍ້າຍໄປເຮັດຄືເກົ່າ ແມ່ນບໍ່? ເຈົ້າບໍ່ໄດ້ເປັນຄົນໃໝ່ເດ້ທ່ານ, ເຈົ້າຍ້າຍຄ້າຍເພື່ອໄປເຮັດອັນເດີມ, ໄປເຮັດຄືເກົ່າ, ບໍລິຄືເກົ່າ, ໜ້າເກົ່າຫັ້ນແຫຼະ, ສູດໂຕເກົ່າຫັ້ນແຫຼະ, ຍ່າງກົງຄືເກົ່າ, ຝີເຕັມຂີ້ແຮ້ຄືເກົ່າແຫຼະທ່ານ. ເຈົ້າເດີນທາງໄປ ແລ້ວກໍຍ້າຍອີກໄປເລື້ອຍ, ແລ້ວກໍວ່າທຸລະກິດບໍ່ໝັ້ນຄົງ, ທຸລະກິດບໍ່ປະສົບຄວາມສຳເລັດ, ເຮັດຫຼາຍແລ້ວນະ, ຂ້ອຍເຮັດມັນຫຼາຍ ບໍ່ເຄີຍສຳເລັດຈັກເທື່ອ, ມີແຕ່ເຂົາຕົວະຂ້ອຍ. ພຸ້ນ ຄຳເວົ້າຄຳວ່າ ທຸກທ່ານຕ້ອງເຂົ້າໃຈເດີວ່າ ເຫັນບໍ່? ຕ້ອງເຂົ້າໃຈວ່າຄົນທີ່ເຂົາສຳເລັດໃນທຸລະກິດເຄືອຂ່າຍຊັ້ນເດີ ບໍ່ມີຜູ້ຕາມສຳເລັດເດີ ແລ້ວກໍບໍ່ມີລູກຄ້າສຳເລັດອີກ ບໍ່ມີຜູ້ບໍລິໂພກສຳເລັດອີກ. ທ່ານຈື່ງ່າຍໆໂລດ ຄົນທີ່ເຂົາສຳເລັດໃນທຸລະກິດເຄືອຂ່າຍ ມີຄົນກຸ່ມດຽວເທົ່ານັ້ນ ຄືຄົນທີ່ມີພາວະຄວາມເປັນຜູ້ນຳຢ່າງແທ້ຈິງ ຄືຄົນທີ່ໄປໃສແລ້ວຄົນຢາກໄປນຳ. ເຈົ້າເຂົ້າມາໃໝ່ໃນວົງການນີ້ ເຈົ້າກໍຕ້ອງຝຶກເຈົ້າຂອງທຸກທ່ານ. ຝຶກຈັ່ງໃດ? ເຈົ້າຕ້ອງມີປະໂຫຍດ, ຕ້ອງເປັນຄົນມີປະໂຫຍດ. ເລີ່ມຕົ້ນຈາກໃສ? ຈາກການເປັນນັກປິດການຂາຍເປັນກ່ອນ, ລົງພື້ນທີ່ໄປທຳເງິນໄດ້ກ່ອນ. ຂາຍກໍຕ້ອງຂາຍ ບໍ່ແມ່ນຂາຍແບບບັງຄັບເຂົາເດ້, ຕ້ອງຂາຍໃຫ້ມັນຖືກຕ້ອງ ຖືກໃຈ ຖືກກົດໝາຍ. ຂາຍຈັ່ງໃດຊິຖືກຕ້ອງ ຖືກໃຈກົດໝາຍ? ກໍຕ້ອງໄປຕອບໂຈດຄວາມຕ້ອງການຂອງຜູ້ຢາກຈ່າຍເງິນຕົວະ. ຕ້ອງໄປຕອບສະໜອງຄວາມຮູ້ສຶກຂອງຜູ້ຢາກຈ່າຍເງິນ. ບໍ່ແມ່ນມາຕອບສະໜອງຕົວເຈົ້າ. ລູກຄ້າຕ້ອງຫອບເງິນມາໃຫ້ເຈົ້າ ແລະ ຕອບສະໜອງເຈົ້າບໍ່ໄດ້ທ່ານ. ເຂົາຊິຈ່າຍເງິນຕໍ່ເມື່ອວ່າເຂົາຈ່າຍເງິນແກ້ໄຂບັນຫາເຂົາ, ເຂົາຈ່າຍເງິນໃຫ້ບຸກຄົນທີ່ໃຫ້ປະໂຫຍດເຂົາ, ເຂົາຈ່າຍເງິນໃຫ້ບຸກຄົນທີ່ແກ້ໄຂບັນຫາເຂົາໄດ້. ແຄ່ນີ້, ບໍ່ວ່າຈະການຄ້າຂາຍຫຍັງກໍແລ້ວແຕ່, ນີ້ຄືຫຼັກການເນາະ. ສະນັ້ນ ການເຮົາຈະເລີ່ມການເປັນຜູ້ນຳໄດ້, ເຮົາກໍຕ້ອງເປັນນັກບິດການຂາຍ, ສາມາດທຳເງິນເຂົ້າກະເປົາໄດ້ກ່ອນ. ຖ້າເຮົາສາມາດທຳເງິນເຂົ້າກະເປົາໄດ້, ນັ້ນຄືຈຸດເລີ່ມຕົ້ນຂອງການເປັນຜູ້ນຳ, ເພາະວ່າຜູ້ນຳຈະມີທັງໝົດຢູ່ສາມລະດັບດ້ວຍກັນ. ຜູ້ນຳມີຢູ່ສາມລະດັບດ້ວຍກັນທ່ານ. ນຳທີໜຶ່ງເອີ້ນວ່າເປັນຜູ້ນຳຕົນເອງ. ນຳຕົວເອງໃຫ້ໄດ້ກ່ອນ, ນຳພາເຈົ້າຂອງນີ້ແຫຼະ ລຸກອອກຈາກບ່ອນນອນໃຫ້ມັນໄດ້ກ່ອນ, ແຕ່ງຕົວບໍ່ເກັ່ງໃດຮຽນຮູ້ເອົາ, ຮູ້ສຶກວ່າເຈົ້າຂອງບໍ່ມີຄວາມຮູ້ເລື່ອງນີ້, ໄປຝຶກ ໄປຮຽນ ໄປຮູ້, ຫາຄູຫາອາຈານຕາມຫາ. ບໍ່ແມ່ນໄປນັ່ງໃຫ້ອາຈານຕາມຫາເຈົ້າຂອງ, ກັບມານັ່ງຮຽນຍັງນັ່ງຫຼັບຢູ່, ມັນຊິເອົາຫຍັງປະສົບຄວາມສຳເລັດ? ເຈົ້າບໍ່ໄດ້ພັດທະນາຈາກຕົວເອງນະ, ເຈົ້າຕ້ອງນຳພາເຈົ້າຂອງນີ້ໄປຮັບການພັດທະນາກ່ອນ. ເປົ້າໝາຍຂອງການພັດທະນາຄືການປ່ຽນແປງຈາກອັນເດີມມາເປັນອັນໃໝ່ທີ່ດີຂຶ້ນກວ່າເກົ່າ. ສະນັ້ນ ຕາບໃດທີ່ເຈົ້າມາຮຽນຮູ້ແລ້ວ, ເຈົ້າບອກວ່າເຈົ້າມາພັດທະນາແລ້ວ, ແຕ່ເຈົ້າບໍ່ມີການປ່ຽນແປງຈາກອັນເດີມ, ຄວາມຄິດອັນເດີມ, ຄຳເວົ້າອັນເດີມ, ບຸກຄະລິກອັນເດີມ, ຂີ້ຄ້ານຍັງເໝືອນເດີມ, ການກະທຳຍັງເໝືອນເດີມ, ແລ້ວເຈົ້າບອກວ່າເຈົ້າຮັບການພັດທະນາ, ມັນບໍ່ໄດ້ທ່ານ. ຄຳວ່າພັດທະນາຄືມີການປ່ຽນແປງຈາກເດີມທີ່ດີຂຶ້ນກວ່າເກົ່າ. ເຂົ້າມາທຳອິດນົມແນມນົມແນມບໍ່ຈັກຫຍັງ, ມາຮຽນຮູ້ພັດທະນາ ໄດ້ມີໃສ່ສູດໃສ່ຫຍັງດູດີ, ໜ້າຕາໃສຂຶ້ນ, ໄດ້ໃຊ້ສິນຄ້າ, ໃຊ້ສະບູ, ໃຊ້ຄວາມງາມ, ກິນກາເຟ, ບຳລຸງສຸຂະພາບແຂງແຮງ, ກໍຖືວ່າມີການປ່ຽນແປງ. ຄວາມຄິດຈາກເດີມໆ ເຄີຍລົບ, ເຄີຍບໍ່ດີ, ເຄີຍບໍ່ເຂົ້າໃຈທຸລະກິດ ແລ້ວມາຫັນທິດມາຄວາມເຂົ້າໃຈ, ກໍຖືວ່າເຈົ້າກໍພັດທະນາດີຂຶ້ນ. ຈາກແຕ່ກ່ອນເວົ້າຈັບໄມກໍບໍ່ໄດ້, ເວົ້າໄປໝູ່ກໍບໍ່ຢາກຟັງ, ດຽວໄປຈັບໄມເວົ້າເຂົາຢາກຟັງ. ເຈົ້າກໍພັດທະນາທາງດີຂຶ້ນ. ແຕ່ກ່ອນນີ້ເວົ້າເກັ່ງຢູ່, ຂາຍຂອງກໍບໍ່ໄດ້. ເວົ້າໄປເວົ້າໄປຊື່ໆ ຄົນນັ່ງຟັງບັກຫຼາຍ, ສຸດທ້າຍບໍ່ໄດ້ຂາຍຂອງ. ບັດພໍໄດ້ຮັບການເທຣນນິງມາ, ຮັບການຝຶກອົບຮົມຈາກການລົງພື້ນທີ່ຈິງ, ລຸຍຈິງມາ, ແລ້ວໄປສັງເກດເບິ່ງຜູ້ເຂົາເຮັດມາແລ້ວ, ເຂົາເຮັດໄດ້, ເຮົາໄປກັອບປີ້ເຂົາຕິ. ວິທີທາງລັດສູ່ຄວາມສຳເລັດສະໄໝນີ້ງ່າຍໆຕົວະ. ໄປກັອບປີ້ເອົາທຸກທ່ານ, ງ່າຍໆເລີຍ. ມີແຕ່ໄປເບິ່ງເຂົາເຮັດຈັ່ງໃດມັນໄດ້ເງິນ, ໄປເຮັດແບບນັ້ນ. ມັກສະໄຕໃຜກັອບປີ້ສະໄຕນັ້ນ. ບໍ່ຈຳເປັນຕ້ອງຫຍັງມາກມາຍທ່ານ. ແລະ ສຳຄັນຄືໃຫ້ໄປກັອບປີ້ຕົວມັນເປັນເງິນ. ຢ່າໄປຮຽນໃນສິ່ງມັນບໍ່ເປັນເງິນຕິທ່ານເອີຍ. ກັອບປີ້ຕົວມັນເປັນເງິນກ່ອນ, ແລ້ວເຮົານະໄປພາສະມາຊິກຂອງເຮົາອະ ໄປທຳເງິນເຂົ້າກະເປົາເຮົາ ແລ້ວກະຄົນໄປນຳໃຫ້ໄດ້ກ່ອນ. ຫຼັງຈາກນັ້ນແລ້ວ ເຂົາກໍຢາກຄຽງບ່າຄຽງໄຫຼ່ກັບເຈົ້າຕົວະ. ເພາະວ່າທຸກຄົນເຂົາເຂົ້າສູ່ທຸລະກິດ ເຂົາຢາກຮຽນຮູ້ກັບບຸກຄົນທີ່ສາມາດທຳເງິນໄດ້ເທົ່ານັ້ນ. ຖ້າຈຳງ່າຍໆ ເມື່ອທ່ານຢາກເປັນຜູ້ນຳທີມ, ເປັນຜູ້ນຳອົງກອນ, ເປັນຜູ້ນຳສະມາຊິກຕ່າງໆທີ່ຕາມມານຳເຮົາ, ເຮົາກໍຕ້ອງເປັນບຸກຄົນທີ່ຄົບແລ້ວສາມາດສ້າງປະໂຫຍດໃຫ້ເຂົາ, ຄົບແລ້ວສາມາດເຂົາມີເງິນຫຼາຍຂຶ້ນ, ຄົບແລ້ວ ໃຫ້ເຂົານັ້ນສາມາດທີ່ຈະມີອະນາຄົດໄປຂ້າງໜ້າ, ແລ້ວເຂົາຈະຊວນກັນມາຕາມເຮົາ. ເຫັນບໍ່ທ່ານ? ຜູ້ນຳຄືຜູ້ເຮັດກ່ອນ, ຈື່ເດີ, ຜູ້ນຳຄືຜູ້ເດີນກ່ອນ, ຜູ້ນຳຄືຜູ້ລຸຍກ່ອນ ແລະ ສຳເລັດກ່ອນ. ສະນັ້ນ ຜູ້ນຳມີສາມລະດັບ. ໜຶ່ງ ຜູ້ນຳຕົວເອງ, ນຳພາຕົວເອງໄປກ່ອນ, ນຳພາຕົວເອງຄ້າຂາຍກ່ອນ, ນຳພາຕົວເອງຫາເງິນໃຫ້ໄດ້ກ່ອນ, ນຳພາຕົວເອງ ທຸກດ້ານທຸກທ່ານ ທ່ຽວກ່ອນ. ຄືຢ່າງນະໂຍບາຍຂອງ Plus Gold ລາວ ມີງານ ມີເງິນ ມີມ່ວນ ມີທ່ຽວ ມີລາງວັນພິເສດ ມີສັງຄົມໃໝ່ ແມ່ນບໍ່? ເຮົາບໍ່ທັນມີຄົນຕາມກໍບໍ່ຕ້ອງສົນໃຈ. ງານໃດມີ ກູນີ້ລະໄປກ່ອນ, ໄປຢ່າງດຽວບໍ່ທັນພໍ, ມີຮູບທຸກບ່ອນ, ມີຮູບທຸກງານ, ໂພສເຟສບຸກ ສ້າງຕົວຕົນເຈົ້າຂອງ. ທີມເຮົາບໍ່ທັນມີຫຼາຍ ກະມີກີ່ຄົນກໍເອົາສ່ຳນັ້ນແຫຼະຫວາ. ເຮົາກໍສ້າງເຮັດໄດ້ກ່ອນ, ລຸຍກ່ອນ, ເອີ້ນວ່າລຸຍເປັນກິດຈະວັດ, ລຸຍໃຫ້ເຂົາເຫັນ, ລຸຍໃຫ້ສຳເລັດໃຫ້ເຂົາເຫັນ, ບ້າບໍໃຫ້ເຂົາເຫັນ ຕະເນາະ. ຄົນອື່ນທໍ້, ເຮົານີ້ແກ້ຄວາມທໍ້ຈັ່ງໃດ ເຮັດໃຫ້ເຂົາເຫັນ. ນີ້ຄືການນຳຕົວເອງຊັ້ນເດີ, ນຳຕົວເອງກ່ອນ, ຢ່າຟ້າວໄປນຳຜູ້ອື່ນ. ແລະ ຜູ້ນຳລະດັບສອງ ເອີ້ນວ່າຜູ້ນຳທີມ. ບັດນີ້ ຜູ້ນຳທີມໝາຍຄວາມວ່າເລີ່ມມີທີມແລ້ວ. ເຮົາກໍຕ້ອງເຮັດກັອບປີ້ເຮົານີ້ແຫຼະ ສູ່ອົງກອນເຮົາ ທີມເຮົາ. ຝຶກເຂົານີ້ໃຫ້ເປັນຄືເຮົາ. ເຮົາເຄີຍເຮັດຫຍັງກໍພາເຂົາໄປເຮັດ, ເຮົາເຄີຍທຳແບບໃດພາເຂົາໄປທຳ, ເຮົາເຄີຍເຮັດຫຍັງພາເຂົາໄປເຮັດ. ຕົວຢ່າງຄືນະໂຍບາຍຂອງບໍລິສັດພລັສໂກລາວ ມີງານ, ມີເງິນ, ມີມ່ວນ, ມີທ່ຽວ, ມີລາງວັນພິເສດ, ສະຫຼຸບຈົບຄົບໃນລະບົບດຽວ. ແລະ ຕົວເຮົາເອງນີ້ເຄີຍເປັນຜູ້ນຳຕົວເອງມາກ່ອນ ວ່າເຮົາແຕ່ລະຕົວເຮົາຜ່ານມາເບິດແລ້ວ. ບັດພໍເຮົາມີທີມເຂົ້າມາສອງຄົນກໍຢ່າ ສາມຄົນກໍແລ້ວແຕ່ ເອົາເຂົານະມາຢູ່ໃນເໝືອນກັນກັບເຮົາ. ເຮົາເຄີຍໄປໃສເອົາໄປນຳ, ເຮົາເຄີຍໄປທ່ຽວໃສມີໂປຣຈັດໄປ. ບໍລິສັດບໍ່ທັນມີ ຈັດເອງ. ພາເຂົາໄປເຫັນ ພາເຂົາໄປຮູ້ ຄອສໃດທີ່ເຮົາເຄີຍຜ່ານ ເຮົາມີຄວາມສາມາດເກັ່ງໄດ້. ເຮົາເອງນີ້ກໍໄປສອນເຂົາຢູ່ແລ້ວ ຄືສອນເຂົາທຳເງິນ, ແຕ່ໃຫ້ລາກເຂົາເຂົ້າສູ່ລະບົບບໍລິສັດ ຄືບໍລິສັດຈະສອນເລື່ອງນິຕິກຳທາງກົດໝາຍ ແລະ ສອນເລື່ອງການຕະຫຼາດທີ່ເປັນກາງຂອງສາກົນ, ຊຶ່ງຕົວເຮົາເປັນແມ່ທີມ ເຮົາບໍ່ສາມາດສອນໄດ້, ມັນເປັນເລື່ອງຂອງບໍລິສັດທີ່ຈະສົ່ງຕໍ່ໃຫ້ເຂົາ. ແຕ່ວ່າຕົວເຮົານີ້ ຕ້ອງສາມາດສອນທີມໄດ້ ກໍຄືສອນວິທີການທຳເງິນ, ເຮັດຈັ່ງໃດເງິນໃຫ້ເຂົ້າກະເປົາ ຈາກການຂາຍປີກ, ຂາຍສົ່ງ, ຂາຍຕົງ, MLM ແລ້ວແຕ່ທຸກທ່ານ ເຈົ້າໄດ້ແບບໃດ ໃຫ້ເຈົ້າສອນເຂົາຈັ່ງຊັ້ນ. ທ່ານເນາະ ຖ້າເປັນຜູ້ນຳທີມນະ ເຫັນບໍ່ລະ? ຜູ້ນຳອົງກອນ ບາດນີ້ ຜູ້ນຳອົງກອນເປັນຫຍັງ? ຜູ້ນຳອົງກອນໝາຍຄວາມວ່າ ເຮົາມີຄົນຢູ່ໃຕ້ລ່າງນີ້ຫຼາຍບົດບາດໜ້າທີ່ ຫຼາຍຕຳແໜ່ງ ມັນຫຼາຍແລ້ວທຸກທ່ານ. ສະນັ້ນ ພໍຫຼາຍແລ້ວຕ່າງໆ ເຮົາຊິເປັນຜູ້ນຳອົງກອນຈັ່ງໃດ? ເຮົາຕ້ອງເປັນຕົວແບບຕົວຢ່າງໃຫ້ເຂົາທຸກດ້ານ. ລຳບາກແບບໃດ? ທໍ້ແບບໃດ? ເຮົາເອົາຊະນະຄວາມລຳບາກແບບໃດ? ເອົາຊະນະຄວາມທໍ້ຈັ່ງໃດ? ແລ້ວເຮົາກໍສ້າງສະຕໍຣີຂຶ້ນມາ ເອີ້ນວ່າເປັນບົດເປັນເລື່ອງເປັນລາວ ເພື່ອມາເລົ່າສູ່ເຂົາຟັງ ແລ້ວກະຄວາມມ່ວນຂອງການເລົ່າ ຄວາມສຸກຂອງຜູ້ຟັງ ຢາກຟັງຜູ້ເລົ່າ ຄືເວລາເຈີອຸປະສັກ ເຈີບັນຫາແລ້ວ ຜູ້ທີ່ເປັນຜູ້ນຳອົງກອນ ເຂົາແກ້ຈັ່ງໃດ? ແລະ ເວລາເລົ່າຕ້ອງເລົ່າໃຫ້ໂດນກັບອົງກອນທີ່ເຂົາຟັງ ວ່າເຂົາກໍເຈີບັນຫາເໝືອນກັນ ແລະ ເຂົາບໍ່ມີທາງອອກ ແຕ່ເມື່ອມາຟັງເຮົາແລ້ວ ທາງອອກເຫັນໝົດເລີຍ. ມັນກໍເປັນໂມເດວທີ່ດີສຳລັບອົງກອນຂອງເຮົາ. ເຫັນບໍ່? ຜູ້ນຳມີສາມຂັ້ນເໝືອນກັນເດີ. ຜູ້ນຳຄືຜູ້ທຳກ່ອນ, ຜູ້ນຳພາ ແລະ ຜູ້ນຳຄືຜູ້ທີ່ລູກທີມຢາກເດີນຕາມ, ຜູ້ຕາມຢາກເດີນຕາມ. ເຂົາເອີ້ນວ່າຜູ້ນຳ. ບໍ່ແມ່ນໄປບັງຄັບເຂົາ ຫຼືວ່າເອີ້ນວ່າສະໝັກມາປຶບ ໃສ່ສູດເນັກໄທ ແຕ່ງໂຕສວຍຫຼໍ່ ຝີເຕັມຈັກກະແລ້ ຍ່າງເລາະເດີນໄປ ແລ້ວກໍບອກວ່າ ກູເປັນຜູ້ນຳ. ໂງ່ທ່ານເດີ ໂງ່ເດ້ ບໍ່ໄດ້ສະຫຼາດທຸກທ່ານ. ເຈັງທຸກທ່ານ ໄປໃສກໍເຈັງ. ຜູ້ນຳຄືຜູ້ພາທີມງານເຮັດ ພາທີມງານທຳ ພາທີມງານຫາເງິນ ພາທີມງານນັ້ນທຳທຸລະກິດ ແລະ ໃຫ້ເຂົາພໍໃຈໃນສິ່ງທີ່ເຂົາໄດ້ ຮັກເຈົ້າ ແລະ ບໍ່ມີເຈົ້າບໍ່ໄດ້. ຄັນບໍ່ມີເຈົ້າ ຂ້ອຍເຊົາ ຂ້ອຍບໍ່ເຮັດທຸລະກິດນີ້. ຂ້ອຍຊິໄປສະເພາະເຈົ້າໄປ, ເຈົ້າໄປໃສຂ້ອຍໄປນຳ, ເຈົ້າໄປທ່ຽວຂ້ອຍໄປນຳ, ເຈົ້າໄປມ່ວນຂ້ອຍໄປນຳ, ເຈົ້າໄປທຳງານຂ້ອຍເຮັດນຳ, ເຈົ້າໄປມີສັງຄົມໃໝ່ຂ້ອຍໄປນຳ, ເຈົ້າໄປໃສຂ້ອຍໄປນຳ, ຄັນເຈົ້າບໍ່ໄປຂ້ອຍບໍ່ໄປ. ເຂົາເອີ້ນວ່າຜູ້ນຳເດີ ຜູ້ນຳ ຜູ້ນຳເດີ. ນີ້ໃຫ້ເຂົ້າໃຈເນາະ. ຕໍ່ມາທ່ານ ຄຳວ່າຜູ້ບໍລິຫານ, ບໍລິຫານແປວ່າຫຍັງ? ບໍລິຫານແປວ່າ ທຳງານ ຫຼື ພາລະກິດໃດໜຶ່ງໃຫ້ສຳເລັດ ໂດຍການໃຊ້ມືຂອງຜູ້ອື່ນ. ສະນັ້ນ ຜູ້ບໍລິຫານນີ້ ເຂົາຈະບໍ່ໄດ້ໃຊ້ມືເຂົາເອງ. ຜູ້ບໍລິຫານນີ້ຄືເຂົາປັ້ນຜູ້ນຳຫຼາຍໆຄົນຢູ່ອົງກອນຂອງເຂົາ ແລ້ວເຂົາກໍເບິ່ງຄົນອອກ ບອກຄົນໄດ້ ນຳໃຊ້ຄວາມແຕກຕ່າງຄົນຫັ້ນເປັນ. ເຂົາຕ້ອງຮູ້ວ່າຄົນທີ່ເຂົ້າມາໃນອົງກອນເຂົານັ້ນ ມາເພື່ອຫຍັງ, ຈະເຕີບໂຕສ່ຳໃດ, ຕ້ອງການເຮັດຫຍັງ, ເປົ້າໝາຍສູງສຸດແມ່ນຫຍັງ. ເຂົາຕ້ອງຮູ້ຄົນ ເບິ່ງຄົນອອກກ່ອນ. ບອກຄົນໄດ້ ໝາຍຄວາມວ່າ ສອນຄົນນີ້ນະ ແຕ່ລະກຸ່ມຄົນທີ່ມານະ ບາງຄົນມາຢາກເປັນຜູ້ຊື້ຊື່ໆ ເຂົາກໍສອນການຊື້ໄປໃຊ້ ໃຊ້ຊິເກີດຜົນຈັ່ງໃດກັບຊີວິດເຂົາ ຊີວິດເຂົາຊິດີຂຶ້ນຈັ່ງໃດຈາກການໃຊ້ສິນຄ້າ ຫຼື ບໍລິການນີ້ ເຂົາສາມາດຕອບໂຈດໄດ້ ເອີ້ນວ່າເຂົາສອນຄົນໄດ້. ອົງກອນເຂົາເຂົ້າມາ ເຂົາຢາກເປັນຜູ້ຂາຍ ເຂົາຢາກເປັນຜູ້ຂາຍ ເຂົາກໍເບິ່ງອອກວ່າບຸກຄົນນີ້ ເປັນຜູ້ຂາຍ ຜູ້ຂາຍຕ້ອງການຫຍັງ? ຕ້ອງການກຳໄລ ຕ້ອງການສ່ວນຕ່າງ ຕ້ອງການຜົນປະໂຫຍດ ຕ້ອງການສິນຄ້າທີ່ໄດ້ມາ ຕ້ອງຂາຍໄດ້ ແລະ ຂາຍໝູນວຽນໄວ. ຖ້າຂາຍບໍ່ເບິດ ແລ້ວກໍຊິມີການລະບາຍຈັ່ງໃດ? ໃຜແດ່ລະບາຍຊ່ອຍ? ແລະ ເຂົາກໍສາມາດບອກໄດ້ວ່າ ວິທີການທີ່ຈະລະບາຍສິນຄ້າໃນມືເຂົາເນີ້ຍ ຕ້ອງຂາຍຈັ່ງໃດຊິມີກຳໄລ. ເຂົາກໍສາມາດອະທິບາຍໄດ້ເປັນຂໍ້ເປັນຂໍ້ ເໝືອນ ບໍລິສັດເຮົາປັດຈຸບັນ ພລາສໂກລາ ຊີ້ນຳທຸກທາງ ມັກຂາຍ ຂາຍຈັ່ງໃດຊິມີຜົນປະໂຫຍດ? ຖ້າຂອງມັນກອງ ເຮັດຈັ່ງໃດມັນຊິບໍ່ກອງ? ຊິລະບາຍຈັ່ງໃດ? ມັນມີວິທີເບິດທຸກທ່ານ. ນີ້ເຂົາເອີ້ນວ່າ ເຂົາເປັນຜູ້ບໍລິຫານຄົນເປັນ ແລະ ເຂົາຊິຮູ້ວ່າຄົນເຂົ້າມານີ້ຕ້ອງການຫຍັງ ແລະ ເຂົາຈະເປັນໄດ້ສ່ຳໃດ. ຄວາມສາມາດແບບນີ້ເຂົາຕ້ອງການຫຍັງ ແລະ ເຮົານີ້ຈະບອກເຂົາໄດ້ ຄືບອກວິທີການທີ່ຈະໃຫ້ເຂົາຢູ່ໄດ້ ບອກວິທີການທີ່ເຂົາຈະໄດ້ຮັບຜົນປະໂຫຍດຈາກມືເຂົາເອງ ດ້ວຍຄວາມຮູ້ເຮົານີ້ ສອນສີ່ທາງນີ້ ເຂົາຮູ້ໝົດຊະເນາະ. ນີ້ ບາງຄົນເຂົ້າມາ ເຂົາຢາກເປັນນັກທຸລະກິດ MLM ຢາກເປັນນັກຂະຫຍາຍ. ນັກຂະຫຍາຍນີ້ເຂົາຕ້ອງການຫຍັງ? ເຂົາຕ້ອງການຄອມມິດຊັນ ເຂົາຕ້ອງການໂບນັສຈາກຜັງງານຂອງ MLM. ຜູ້ບໍລິຫານຕ້ອງເຂົ້າໃຈເຂົາແລ້ວວ່າເຂົາຕ້ອງການແບບນີ້. ສະນັ້ນ ໂຟກັສໄປທີ່ຄວາມຕ້ອງການເຂົາ ກໍຄືເຂົາຕ້ອງການແບບນີ້ ເຮົາກໍຕ້ອງອະທິບາຍໃຫ້ເປັນ ນຳສະເໜີ ອະທິບາຍ ຈີ້ຈຸດ ແກ້ບັນຫາ ບອກທາງ ວ່າແຕ່ລະຂໍ້ນີ້ເຮົາຕ້ອງແມ່ນໃນແຕ່ລະ ຄ່າແນະນຳແນວໃດ ຄ່າຈັບຄູ່ຈັ່ງໃດ ຄ່າແມັດຊິງຈັ່ງໃດ ແມ່ນບໍ່? ຄ່າບໍລິຫານໄດ້ອີ່ຫຍັງແດ່ ແນະ ຕຳແໜ່ງຂຶ້ນກິນເງິນເດືອນຈັ່ງໃດ ເຈົ້າກໍຕ້ອງສາມາດອະທິບາຍໄດ້. ດີແທ້ເຮົາເອງນີ້ຕ້ອງມີລາຍໄດ້ຈາກຈຸດນີ້ມາແລ້ວ ຜູ້ບໍລິຫານຕ້ອງມີລາຍໄດ້ມາເບິດແລ້ວ. ແລ້ວເວລາເຂົາໄປເວົ້າ ເຂົາກໍເວົ້າຕາມຄວາມຈິງທີ່ເຂົາໄດ້ມາ ເປີດຜັງໃຫ້ເບິ່ງພ້ອມ. ຄົນທີ່ເຂົ້າມາໃນອົງກອນເຂົາກໍເຊື່ອຕົວະທ່ານ ຄືວ່າບອກຄົນໄດ້ ເບິ່ງຄົນອອກແລ້ວກໍບອກຄົນໄດ້ເດ້. ບາງຄົນເຂົ້າມາ ຢາກມາເປັນວິຊາການ ຂ້ອຍຢາກຂາຍປຸ໋ຍຢ່າງດຽວ ຂ້ອຍຢາກຕັ້ງທີມຕັ້ງຄະນະຂອງຂ້ອຍ ລົງພື້ນທີ່ຂາຍປຸ໋ຍ ໃຫ້ບໍລິສັດແລ່ນເອກະສານທາງພາກລັດລົງໃຫ້ ຂ້ອຍເປັນວິຊາການໄປຮ່ວມກັບວິຊາການຂອງກະສິກຳ ແລະ ສິ່ງແວດລ້ອມແຕ່ລະເມືອງ ແລ້ວຂ້ອຍຊິໄປຂາຍເກັບອໍເດີປຸ໋ຍຕ່າງໆ ສົ່ງປຸ໋ຍ ຂ້ອຍຊິລວຍແບບນີ້ ຂ້ອຍຊິຕັ້ງທີມຂອງຂ້ອຍເອງກ່ອນ ເອົາກຳໄລ. ເຮົາຮູ້ວ່າບຸກຄົນນີ້ເຂົາຕ້ອງການເປັນວິຊາການ ແລະ ມາບໍລິສັດ ຂ້ອຍຢາກເປັນຜູ້ຈັບໄມ້ ໃຫ້ຄວາມຮູ້ຕ່າງໆ ແລະ ຂ້ອຍຊິໄດ້ປະໂຫຍດຫຍັງ. ສະນັ້ນ ເມື່ອເຮົາເບິ່ງອອກ ຜູ້ບໍລິຫານຕ້ອງເບິ່ງຄົນອອກກ່ອນ ແລ້ວຕ້ອງບອກຄົນໄດ້. ບອກຄົນໄດ້ໝາຍຄວາມວ່າ ເຮົາຮູ້ຈັກແລ້ວວ່າບຸກຄົນນີ້ນະ ເຂົາຕ້ອງການແບບນີ້ ເຮົາກໍຕ້ອງສາມາດບອກເຂົາໄດ້ວ່າຜົນປະໂຫຍດທີ່ເຂົາຈະໄດ້ຈາກໂຕນີ້ຄືຫຍັງ ແລະ ວິທີການທີ່ຈະເຮັດໄດ້ ເຮັດຈັ່ງໃດ ຍື່ນເອກະສານຈັ່ງໃດ ລົງເວົ້າຈັ່ງໃດ ບັນຍາຍຈັ່ງໃດ ປິດການຂາຍຈັ່ງໃດ ແລະ ຕົວເຮົານີ້ຕ້ອງຜ່ານໂຕນີ້ມາໝົດແລ້ວ ເຮົາຈັ່ງມາເປັນຜູ້ບໍລິຫານທີ່ຈະສອນເຂົາໄດ້ ແລະ ຕ້ອງມີຫຼັກຖານອ້າງອີງທຸກດ້ານວ່າເຮົານີ້ເຮັດຈິງມາໄດ້ຈິງ ແລະ ເອົາເຂົາຂຶ້ນລົດໄປ ເອົາເຂົາໄປເບິ່ງວຽກນຳ ເຮົາກໍທຳງານໄດ້ຈິງ ເຂົາຈັ່ງຈະເຊື່ອໝັ້ນ ແລະ ສັດທາ. ຜູ້ບໍລິຫານເດີທ່ານເດີ ຄືການເບິ່ງຄົນອອກ ບອກຄົນໄດ້ ໃຊ້ຄົນເປັນ. ມາເບິ່ງການນຳໃຊ້ຄົນເປັນບາດນີ້ທ່ານ ໃຊ້ຈັ່ງໃດ? ຜູ້ບໍລິຫານຕ້ອງນຳໃຊ້ຄົນໃຫ້ເປັນ ເອີ້ນວ່າດູຄົນອອກ ບອກຄົນໄດ້ ໃຊ້ຄົນເປັນ. ໃຊ້ຄົນເປັນໝາຍຄວາມວ່າບໍ່ແມ່ນໄປໃຊ້ເຂົາເປັນລູກນ້ອງເຮົາເດ້ ເຂົາບໍ່ໄດ້ເປັນສະໝຽນເຮົາເດ້ ເຂົາບໍ່ໄດ້ເປັນລູກຈ້າງເຮົາເດ້ທ່ານ. ເຂົາວ່າໃຊ້ຄົນ ບໍ່ແມ່ນວ່າ ເອົ້າ ມານຳກູແດ່ ເຮັດວຽກໃຫ້ກູແດ່ ເອົາວຽກໃຫ້ໃຊ້ເຂົາ ບໍ່ແມ່ນໃຊ້ແນວນັ້ນທ່ານເອີຍ. ຊື່ວື້ໂພດເດ້ ຄັນປານນັ້ນ ບໍ່ຍອມເຂົ້າໃຈນະ. ເຂົາວ່າໃຊ້ຄົນເປັນກໍຄືໃຊ້ຄວາມຕ່າງຂອງເຂົາ ໃຊ້ຄວາມແຕກຕ່າງຂອງເຂົາ ແລ້ວມາເປັນປະໂຫຍດກັບເຂົາເອງ. ຕົວຢ່າງ ບາງຄົນເຂົາເຂົ້າມາ ເຂົາບໍ່ໄດ້ຢາກເຮັດທຸລະກິດນຳເຈົ້າ ເຂົາເຂົ້າມາສະໝັກມາໃນທຸລະກິດຂອງເຈົ້າກໍຈິງ ແຕ່ຂ້ອຍຢາກພຽງແຕ່ ຂ້ອຍຢາກຊື້ຂອງນຳເຈົ້າຊື່ ສິນຄ້າເຈົ້າດີ ສິນຄ້າເຈົ້າໃຊ້ດີໃຊ້ໄດ້ ແຕ່ວ່າເຈົ້າເປັນຜູ້ບໍລິຫານ ເມື່ອເຂົາຕ້ອງການຊື້ຊື່ໆ ເຈົ້າຊິເຮັດຈັ່ງໃດ? ເຈົ້າຊິປິດການຂາຍໄດ້ຈຳນວນມາກ ເຈົ້າກໍຕ້ອງມາຂາຍນະໂຍບາຍບໍລິສັດແໝ ເບິ່ງຄົນອອກແລ້ວເດ້ ວ່າບຸກຄົນນີ້ເຂົາເປັນພຽງແຕ່ຜູ້ຊື້ ເຈົ້າກໍມາຂາຍມ່ວນ ຂາຍທ່ຽວເດ້ ຂາຍໂປຣໂມຊັນມ່ວນ ກະໃຫ້ເຂົາເປັນສະມາຄົມເດີ ເຂົ້າສູ່ສະມາຄົມ P125 ເພື່ອຫຍັງ? ເພື່ອເຂົາໄດ້ມາຮ່ວມລົງງານແພນັ້ນນີ້ເປັນປະຈຳເດ້ ເຂົາຊິໄດ້ຜົນປະໂຫຍດຈາກສະມາຄົມ ແລະ ເມື່ອເຂົາເຂົ້າສູ່ສະມາຄົມ ເຂົາກໍຍັງກາຍເປັນລູກຄ້າປະຈຳຂອງທ່ານ. ເຈົ້າບອກອາທິດໃດທີ່ມີກິດຈະກຳ ເຂົາກໍຢາກມາ ເພາະວ່າເຂົາເປັນໜຶ່ງໃນສະມາຄົມແມ່ນບໍ່? ມາປັບແລ້ວເຂົາກໍຊື້ຂອງຫັ້ນເດ ເຂົາກໍຊື້ຂອງຄືເກົ່າ ເຂົາຢາກເຕີມຄະແນນເຂົາເພື່ອອັບເດດຄວາມເປັນສະມາຄົມສູງຂຶ້ນ ສູງຂຶ້ນ ສູງຂຶ້ນ ເຂົາກໍມີແຜນຂອງເຂົາ ເຫັນບໍ່? ເຫັນບໍ່? ເຮົາຕ້ອງເບິ່ງໃຫ້ອອກ. ສອງ ເຮົາກໍຕ້ອງ ເວລາມີໂປຣທ່ຽວ ຈັດເຂົາໃຫ້ໄປທ່ຽວນຳເຮົາ ເຂົາເປັນລູກຄ້າເຮົາເດ້ທ່ານເດ້ ແຕ່ວ່າເຂົາຊື້ຈຳນວນມາກ ເຂົາຊື້ກາເຟກໍຊື້ເປັນຊຸດໃຫຍ່ເດ້ 95 ຫໍ່ 100 ຫໍ່ ເຂົາຈັ່ງໄປທ່ຽວອີສານໃຕ້ຊີ້ ຫຼືຊື້ປຸ໋ຍເດ້ 2 ໂຕນຈັ່ງຊີ້ ເຂົາຊື້ມາແລ້ວ ເຂົາຊິໄປແບ່ງກັນໃຊ້ພີ່ນ້ອງເຂົາກໍເລື່ອງຂອງເຂົາເດ້ ເຮີ້ຍ ມັນເງິນເຂົາຊື້ ແຕ່ວ່າເຂົາຊື້ຈຳນວນມາກ ກໍໝາຍຄວາມວ່າເຂົາຊື້ເພື່ອຢາກໄປທ່ຽວກັບເຮົາ ເຫັນບໍ່? ເອີ້ນວ່າຂາຍໂປຣໂມຊັນມ່ວນ ຂາຍໂປຣໂມຊັນທ່ຽວ ແລະ ອັນໃດທີ່ຊື້ໄປແລ້ວມີສິດຈັບລາງວັນພິເສດຈັ່ງຊັ້ນຈັ່ງຊີ້ ກ່ອງຊອກກ່ອງສຸ່ມ ເຮົາກໍຕ້ອງເຊຍເຂົາຊື້ເພື່ອປະໂຫຍດຂອງເຂົາ. ບໍ່ແມ່ນວ່າໃຊ້ລູກຄ້າບໍ່ເປັນ ສ່ວນໃດໄປຄິດແທນເຂົາ ບໍ່ ຂອງຢູ່ເຮືອນຍັງຄ້າງຢູ່ ບໍ່ຕ້ອງຊື້ຫຼາຍດອກ ຈັ່ງຊັ້ນຊີ້ ເຈົ້າຫັ້ນບ້າໄປແລ້ວ ເຈົ້າບໍ່ເຂົ້າໃຈ. ຜູ້ບໍລິຫານຕ້ອງເບິ່ງຄົນອອກ ບອກຄົນໄດ້ ໃຊ້ຄົນເປັນ. ເມື່ອເຂົາເປັນຜູ້ບໍລິໂພກ ເຂົາຕ້ອງໃຊ້ຄວາມເປັນຜູ້ບໍລິໂພກ ຄືໃຊ້ນະໂຍບາຍຂອງບໍລິສັດ ມີເງິນ ມີງານ ມີມ່ວນ ມີທ່ຽວ ມີລົມ ມີພິເສດ. ຜູ້ທີ່ເຂົາມາເປັນຜູ້ຊື້ ຫຼືເອີ້ນວ່າຜູ້ບໍລິໂພກ ເຂົາຕ້ອງການພຽງແຕ່ມ່ວນ ທ່ຽວ ລາງວັນພິເສດ ແລະ ສັງຄົມໃໝ່ ສີ່ຂໍ້ນີ້ເທົ່ານັ້ນ. ເຂົາບໍ່ໄດ້ຕ້ອງການງານ ເຂົາບໍ່ໄດ້ຕ້ອງການລາຍໄດ້ ກໍແມ່ນຢູ່ເງິນໃຜກໍຢາກໄດ້ ແຕ່ເຈົ້າບໍ່ຊັກນຳ ເຂົາກໍບໍ່ໄດ້ສົນໃຈ. ນີ້ຄືຄວາມຈິງຊັ້ນເດີ. ເຮົາຕ້ອງເບິ່ງໃຫ້ອອກ ບອກໃຫ້ໄດ້ ໃຊ້ໃຫ້ເປັນ ເຫັນບໍ່? ຜູ້ບໍລິໂພກເຂົາຢູ່ໃນອົງກອນ ຜູ້ບໍລິຫານນີ້ນະ ຕ້ອງສາມາດໃຊ້ໃຫ້ເປັນ. ບາດນີ້ຄົນບາງຄົນເຂົ້າມາ ເຂົາກໍຢາກເປັນຜູ້ຂາຍ ຜູ້ຂາຍເຂົາກໍຕ້ອງໃຊ້ຜູ້ຂາຍໃຫ້ເປັນ. ຜູ້ຂາຍນີ້ ເຂົາຊິເວົ້າຈັ່ງໃດກໍຢ່າ ຂໍແຕ່ເຂົາຂາຍໄດ້ ຖືວ່າເຂົາຖືກ. ສ່ວນອື່ນໆເນຍ ເລື່ອງກົດ ເລື່ອງເກນ ເລື່ອງລະບຽບຕ່າງໆ ດຽວເຂົາມາຮຽນຮູ້ທີຫຼັງເອງ. ທ່ານບໍ່ຕ້ອງໄປຊັກນຳແນວມັນຜິດ. ໂຕໃດທຳເງິນໄດ້ທີ່ບໍ່ເດືອດຮ້ອນຜູ້ອື່ນ ນັ້ນກໍໝາຍຄວາມວ່າຖືກ. ສະນັ້ນທຸກທ່ານ ເຂົາມັກຂາຍອັນໃດ ສົ່ງເສີມເຂົາໂລດ. ວິທີບໍລິຫານຈັດການຄົນໂຕນີ້ຄືການ ເຂົາຖະໜັດເລື່ອງໃດ ສົ່ງເສີມໃຫ້ເຂົາເປັນ. ຢ່າຊິໄປຫັກຫານເຂົາ. ເຂົາຖະໜັດເລື່ອງການຂາຍປຸ໋ຍ ກໍສົ່ງເສີມຂາຍປຸ໋ຍໄປ. ເຂົາຖະໜັດການຂາຍກາເຟ ສົ່ງເສີມຂາຍກາເຟ. ບໍ່ຕ້ອງໄປປ່ຽນພູມເຂົາເດ້. ຄົນເຮົານີ້ຢ່າລືມວ່າເຂົາຖະໜັດເລື່ອງຕໍ່ສູ້ຢູ່ທາງດ້ານໃດ ເຂົາກໍເອົາດີດ້ານນັ້ນຖືກແລ້ວ. ເຂົາຖະໜັດດ້ານອາກາດ ເຂົາກໍຕ້ອງໄປຂັບຍົນຍິງໃນອາກາດຕົວະ ກໍຖືກແລ້ວ. ໃຫ້ເຂົາໄປລົງນ້ຳ ເຂົາກໍຕາຍແລ້ວເດ້ທ່ານ. ແບບລີງກັບປາເດ້ທ່ານ ປາມັນຖະໜັດລອຍນ້ຳ ວ່າຍນ້ຳ. ຈະໄປປຽບທຽບກັບລີງ ລີງມັນຄັກກວ່າໝູ່ ມັນປີນຕົ້ນໄມ້ເກັ່ງ. ອ້າວ ບັດໄປໂທດປາວ່າປາໂງ່ ປາບໍ່ມີຄວາມສາມາດ ເພາະວ່າປາມັນເລາະ ປາມັນຂຶ້ນກົກໄມ້ບໍ່ໄດ້. ຫ້ວຍ ປາມັນກໍບອກ ກໍລອງເອົາລີງມາລົງນ້ຳເບິ່ງຫາ ຕາຍອອບຍອບ ເຫັນບໍ່? ສະນັ້ນຄົນເຮົາມັນຄວາມຖະໜັດບໍ່ຄືກັນ. ສະນັ້ນເຮົາຕ້ອງໃຊ້ຄົນເປັນ ເຂົ້າໃຈບໍ່ທ່ານ? ນັກຂາຍກໍຕ້ອງໃຊ້ໃຫ້ເຂົາຂາຍແຫຼະ ເຂົາເປັນກໍຕົວແທນເຮົານີ້ແຫຼະ ເຂົາຂາຍ. ເຜີໆນີ້ເຂົາຂາຍ ບາງຄົນຂາຍນອກລະບົບໄປນຳ. ນອກລະບົບໝາຍຄວາມວ່າຫຍັງ? ບໍ່ເອົາຄະນອກຄະແນນຫຍັງ ກໍແຮ່ງດີໄປແບບໜຶ່ງ. ເປັນຫຍັງ? ເຮົານີ້ຊື້ສິນຄ້າມາຢູ່ແລ້ວແມ່ນບໍ່? ເຮົາໄດ້ຄະແນນໄດ້ຫຍັງມາ ເຮົາໄດ້ພະນັກງານມາບໍລິຫານ ເຮົາກໍຝາກເຂົາຂາຍນຳຕິ ກຳໄລໃຫ້ເຂົາກໍໄດ້ ເຮົາເອົາທຶດໆກໍໄດ້ຕົວະ. ແຮ່ງດີມັນມີຄົນຂາຍຂອງ ຂອງມັນຈັ່ງບໍ່ຄ້າງສະຕັອກ ແມ່ນບໍ່? ແຕ່ຄັນບໍ່ມີຄົນຂາຍ ຂອງມັນກໍຕ້ອງຄ້າງສະຕັອກເປັນທຳມະດາ ແມ່ນບໍ່? ສະນັ້ນ ອັນນີ້ໃຫ້ເຂົ້າໃຈ. ຖ້າວ່າອົງກອນເຂົ້າມາ ບາງຄົນເຂົາມາຂາຍບໍ່ເກັ່ງ ເຂົາມາຂະຫຍາຍຢ່າງດຽວ. ຄັນຂະຫຍາຍຢ່າງດຽວ ຢ່າຊັກນຳເຂົາເຈົ້າເປັນຜູ້ຂາຍຊະເດ້. ຄັນເຈົ້າໄປຊວນເຂົາມາຂາຍປຶບ ເຂົາເລີກ. ນັກຂະຫຍາຍເຂົາຈະບໍ່ມັກຂາຍ. ຜູ້ໃດກໍຕາມທີ່ບອກວ່າ ໂອ້ ຂ້ອຍບໍ່ມັກຂາຍເດີ ບໍ່ລອດ ຂ້ອຍຊິມັກຂາຍ ຫັ້ນແຫຼະ. ສະນັ້ນ ນັກຂະຫຍາຍຕ້ອງເວົ້າແຕ່ແຜນຂະຫຍາຍ. ສະນັ້ນ ໃນພາສໂກລາວໃຫ້ເວົ້າແຜນຂະຫຍາຍ ສະໝັກສະມາຊິກບີຟໍມີເດີ ສະໝັກ 500 ບາດ ຮັບໄປເລີຍ 50% ຂອງຄ່າເປີດບິນ. ແລ້ວກໍມັນມີຊຸດອີກເທື່ອໜຶ່ງ ເອີ້ນວ່າຊຸດເປີດໃຈ ຊຸດເປີດໃຈ ຊຸດທຸລະກິດ ມັນກໍມີຄ່າແນະນຳຂອງມັນໄປ. ໃຫ້ເຮົາແນະນຳໃນສິ່ງທີ່ເຂົາຕ້ອງການ ພາເຂົາເຮັດໃນສິ່ງທີ່ເຂົາຫາພໍໃຈເດີ. ຢ່າຊິໄປພາເຂົາເຮັດໃນສິ່ງທີ່ເຮົາພໍໃຈ ເຮົາວ່າເຮົາຄັກ ເຮົາຢາກຊະນະເຂົາ ແຕ່ເຂົາຫາບໍ່ໄດ້ຕ້ອງການ ເຂົາບໍ່ໄດ້ຊອບ ເຂົາບໍ່ສົນໃຈ. ສະແດງວ່າສິ່ງທີ່ເຈົ້າຫວັງດີມາທັງໝົດ ກາຍເປັນປະສົງຮ້າຍສຳລັບເຂົາ. ຄຳແນະນຳຂອງທ່ານອາດຈະດີ, ທ່ານອາດຈະມີລາຍຮັບຈາກການສ້າງທຸລະກິດ, ຈາກການເປັນຜູ້ນຳ, ເປັນຜູ້ບໍລິຫານ, ຈາກຜັງອົງກອນ, ຈະມີລາຍໄດ້ເປັນ passive income, ເງິນໄຫຼເຂົ້າມາ, ຊ້າຍຂວາຄະແນນເຂົ້າມາ. ຂ້ອຍເຂົ້າໃຈເຈົ້າ, ແຕ່ວ່າຄົນທີ່ເຂົາເຂົ້າມາໃໝ່ນີ້ ເຂົາມອງບໍ່ເຫັນ. ແຕ່ເຮັດຈັ່ງໃດເຂົາຈັ່ງຢູ່ນຳເຮົາ? ກໍຕ້ອງຊັກນຳສະໜັບສະໜູນໃນສິ່ງທີ່ເຂົາຖະໜັດຢູ່ແລ້ວ, ສົ່ງເສີມເຂົາ ໃຫ້ເຂົາໄດ້ພໍໃຈ ແລະກະສຳເລັດໃນສິ່ງທີ່ເຂົາຕັ້ງໃຈກ່ອນ. ຫຼັງຈາກນັ້ນແລ້ວ ຈັ່ງຊັກນຳເຂົາໃຫ້ສູງຂຶ້ນ. ບໍ່ແມ່ນວ່າໄປບອກເຂົາໃຫ້ເຂົາທຳໃນສິ່ງທີ່ເຮົາຢາກໃຫ້ເປັນ. ເຂົ້າໃຈວ່າເຮົານີ້ຫວັງດີ ວ່າເຮົານີ້ຢາກໃຫ້ເຂົາສຳເລັດເຕີບໂຕຍິ່ງໃຫຍ່ ເພາະວ່າຂ້ອຍໄດ້ມາຈັ່ງຊັ້ນ. ຂ້ອຍກໍເຄີຍຄິດຄືເຂົາແລກໆ ມັນກໍຂ້ອຍຢາກໃຫ້ເຈົ້າເປັນແນວນີ້. ຂ້ອຍເຂົ້າໃຈ, ສຸດທ້າຍມາເຈົ້າຊິເປັນສັດຕູກັບທີມງານເຈົ້າເອງຫັ້ນແຫຼະ ເພາະເຂົາມອງບໍ່ເຫັນ. ຄົນເຮົານີ້ ຄຳແນະນຳຊິມີຄ່າຕອນໃດ? ຕອນເຂົາຕ້ອງການມັນ ທຸກທ່ານ. ຕອນເຂົາບໍ່ທັນຕ້ອງການມັນນີ້ ເຈົ້າຄິດວ່າມີຄ່າເທົ່າໃດກໍຕາມ, ສຸດທ້າຍມາບໍ່ມີຄ່າໃດເລີຍ. ສະນັ້ນ ໃຫ້ເຂົ້າໃຈຈຸດນີ້ກ່ອນນະທ່ານເດີ. ສະນັ້ນ ຜູ້ບໍລິຫານຄືຜູ້ທີ່ເບິ່ງຄົນອອກ, ບອກຄົນໄດ້, ໃຊ້ຄົນເປັນ ແລະ ທຳງານ ຫຼືວ່າພາລະກິດໃດໜຶ່ງໃຫ້ສຳເລັດ ໂດຍການໃຊ້ມືຂອງຜູ້ອື່ນ. ຖ້າ ຖ້າຜູ້ໃດເປັນແບບນີ້ໄດ້ດີ ເຂົາເອີ້ນວ່າຈະເປັນຜູ້ບໍລິຫານທີ່ປະສົບຄວາມສຳເລັດ. ຜູ້ບໍລິຫານບໍ່ແມ່ນຜູ້ຂຶ້ນຕຳແໜ່ງບໍລິສັດເຄືອຂ່າຍກ່ອນໝູ່. ຂຶ້ນບາງທີມັນຟຸກກໍມີ. ມັນມີທີມງານຝັ່ງຊ້າຍຝັ່ງຂວາຂອງມັນນີ້ ມັນທຳເດ້. ມັນເອງນັ່ງຢູ່ປ່າຢູ່ດົງພຸ້ນ ຈັກພາສາຫຍັງ ເວົ້າມາຍັງບໍ່ຈັກຫຍັງ ແຕ່ເມື່ອເອີ້ນວ່າຟລຸກເດ້. ມີທີມງານຝັ່ງຊ້າຍຝັ່ງຂວາທຳ ມັນກໍຂຶ້ນບໍລິຫານໄດ້ເຊັ່ນກັນ ເພາະວ່າເອີ້ນວ່າເຂົາວາງຜັງຖືກ ເຂົາວາງຜັງເປັນ ເຂົາກໍປະສົບຄວາມສຳເລັດໃນນາມບໍລິຫານໄດ້ເຊັ່ນດຽວກັນ. ເຂົາອາດຈະບໍ່ໄດ້ເກັ່ງລົ້ນຟ້າດອກທ່ານເອີຍ ເຂົາມາແລ້ວເຂົາວາງຄົນຖືກຈຸດ ແຄ່ນີ້ທ່ານເດີ ເຂົ້າໃຈເນາະ. ທີນີ້ມາເບິ່ງຫົວຂໍ້ສຸດທ້າຍທ່ານ ວິທະຍາກອນ. ຫຼາຍຄົນນີ້ ໂອ້ ໃນເຄືອຂ່າຍນີ້ເກັ່ງເຫຼືອເກີນ ມີແຕ່ຄົນຈັບໄມ້ ມີແຕ່ຄົນຢາກເກັ່ງ ມີແຕ່ຄົນຢາກໄດ້ຄຳຊົມ ມີແຕ່ຄົນຢາກໃຫ້ຄຳຍ້ອງຍໍສັນລະເສີນ ວ່າ ໂອ້ຍ ເຂົາເປັນວິທະຍາກອນທີ່ເກັ່ງ ໂດຍສະເພາະເປັນພວກຍ້າຍຄ້າຍມາຫຼາຍໆນີ້ ຍ້າຍຄ້າຍໄປທາງໃດກໍໃຫ້ເຂົາຊົມວ່າຕົວເອງຈັບໄມ້ເກັ່ງ ພູດມີພະລັງ ບ້າບໍຄົນແຕກທຸກທ່ານ. ທີ່ຈິງຫັ້ນ ນັກວິທະຍາກອນທີ່ເກັ່ງຄົນແບບໃດຮູ້ບໍ່? ຄືຄົນທີ່ເວົ້າໄປແລ້ວສາມາດຂາຍໄດ້. ຈຳເດີ ເຂົາຊິຄຸຍກັບໜຶ່ງຄົນກໍແລ້ວແຕ່ ນັ່ງຄຸຍກັນໜຶ່ງຕໍ່ໜຶ່ງ ເຂົາສາມາດຂາຍໄດ້. ນັ້ນແຫຼະເອີ້ນວ່າວິທະຍາກອນຄຸນນະພາບ. ນັ່ງຄຸຍໜຶ່ງຕໍ່ສາມ ຄົນສາມຄົນນັ່ງຟັງ ສະໝັກ ແລ້ວກໍຊື້ຂອງໄດ້ ເຈົ້າເປັນວິທະຍາກອນທີ່ເກັ່ງ. ໜຶ່ງຕໍ່ຫ້າ ນັ່ງຟັງ ຫ້າຄົນມານັ່ງຢູ່ເກົ້າອີ້ຕໍ່ໜ້າ ຈັດ house meeting ຂ້ອຍຢືນບົນເວົ້າເທິງເວທີ ບັນຍາຍ ແນະນຳ ນຳສະເໜີບໍລິສັດ ສິນຄ້າ ແຜນທຸລະກິດ ຫຍັງກໍແລ້ວແຕ່ ບລາບລາບລາ ຕາມທີ່ເຮົາ ຜູ້ຟັງຕ້ອງການຟັງ. ເວົ້າຈົບໄປປັບ ຄົນທີ່ນັ່ງຟັງເປີດໃຈ ຄົນທີ່ນັ່ງຟັງສົນໃຈ ຄົນທີ່ນັ່ງຟັງເປີດລະຫັດ ປິດໂຄດຊື້ສິນຄ້າ. ເຂົາເອີ້ນວ່າວິທະຍາກອນຜູ້ນັ້ນຄືເປັນວິທະຍາກອນທີ່ເກັ່ງ. ເວລາເຮົາປະຊຸມ 1 ຕໍ່ 50 ຄົນ ຫຼືວ່າ 1 ຕໍ່ 10 1 ຕໍ່ 20 1 ຕໍ່ 50 ແລ້ວແຕ່ວ່າ ວິທະຍາກອນຂຶ້ນບົນເວທີ ມັນກໍມີຜູ້ນຳໃຕ້ລ່າງລວມຄົນໄວ້ ລວມຄົນໄວ້ ແລະເຊີນວິທະຍາກອນຜູ້ນັ້ນມາຢືນເວົ້າເທິງເວທີຄັບ. ເວົ້າຈົບໄປປັບ ມີຄົນສະໝັກ ມີຄົນຊື້ ມີຄົນລຸຍ ໄປໃສໄປກັນ ເດີນໃສເດີນກັນ. ເຂົາເອີ້ນວ່າວິທະຍາກອນນັ້ນເປັນວິທະຍາກອນທີ່ເກັ່ງ ວິທະຍາກອນທີ່ສຸດຍອດ. ບໍ່ແມ່ນວິທະຍາກອນທີ່ແຕ່ງຕົວດີ ເວົ້າຫຼາຍເກີນໄປ ພູດມາກ ໝາບໍ່ແດກ ເຂົາເອີ້ນ. ເວົ້າຈົບເຂົ້າຂ້າງຕົວເອງ ເວົ້າຈົບບໍ່ມີໃຜຊື້ ເວົ້າຈົບມີແຕ່ຄົນນິນທານຳຫຼັງ ເວົ້າຈົບມີແຕ່ຄົນຫັນໜ້າໜີ ແລ້ວກໍບອກວ່າຕົວເອງເປັນມືອາຊີບ ໄປຫຼາຍເວທີ ເວົ້າໃຫຍ່ໃສ່ເກີບອີແຕະ ເອີ້ນ ອັນຈັ່ງຊີ້ນີ້ເອີ້ນວ່າລົ້ມເຫຼວ. ໄປໃສກໍລົ້ມເຫຼວ. ຄົນທີ່ເຂົາສຳເລັດໃນທຸລະກິດເຄືອຂ່າຍ ຄືບຸກຄົນທີ່ສາມາດຢືນບົນເວທີ ແລະ ໝູ່ຊື້ຂອງໄດ້. ສາມາດຢືນເວົ້າປຶບຈົບປຶບ ໝູ່ຊື້ຂອງໄດ້ທຸກທ່ານ. ອັນນີ້ຄືເອີ້ນວ່າວິທະຍາກອນທີ່ເກັ່ງ ຊິເວົ້າຫຍັງເລື່ອງຂອງມັນ ຂໍແຕ່ມັນມີຄົນຊື້ຂອງ. ບໍ່ແມ່ນວ່າຕ້ອງມາ ໂອ້ຍ ຕ້ອງຕາມກົດລະບຽບແທ້ໆ ຈັບໄມ້ ມາດຕະຖານທໍ່ນັ້ນ ເປັ່ງສຽງທໍ່ນີ້ ຍື່ນບຸກຄະລິກ ມັນຊິຊັກຕາຍເທິງເວທີ ຢ່າມັນທຸກທ່ານ. ຂໍແຕ່ມັນເວົ້າຈົບໄປປຶບ ຄົນນັ່ງຟັງ 50 ຄົນຊື້ ລຸຍ ຄິດວ່າສຸດຍອດ. ທ່ານຈຳງ່າຍໆ ທ່ານເດີ ບໍ່ຕ້ອງໄປຫຍັງມາກມາຍ. ຖ້າເວົ້າໄປແລ້ວບໍ່ມີຄົນຊື້ ອັນນີ້ພິຈາລະນາເຈົ້າຂອງໃໝ່ລະທ່ານ. ຊິເວົ້າເຈົ້າຂອງເກັ່ງລົ້ນຟ້າມໍດິນກໍແລ້ວແຕ່ ຖ້າເວົ້າຈົບໄປແລ້ວບໍ່ມີຄົນຊື້ຂອງ ບໍ່ມີຄົນສະໝັກ ບໍ່ມີຄົນເຮັດນຳ ບໍ່ມີຄົນເດີນຕາມ ບໍ່ມີປະໂຫຍດທຸກທ່ານ. ເພາະວ່າທຸລະກິດເຮົາບໍ່ໄດ້ລວຍຍ້ອນການຂຶ້ນເວົ້າເທິງເວທີ. ທຸລະກິດເຄືອຂ່າຍເຮົາບໍ່ໄດ້ລວຍຍ້ອນການເກັ່ງເວທີເດ້ຄັບ ບໍ່ແມ່ນແນວນັ້ນ. ເຂົາລວຍໂດຍການມີຍອດຊື້ຍອດຂາຍຈາກເຮົາເວົ້ານັ້ນແຫຼະ. ເຄລຍບໍ່ທ່ານ? ສະນັ້ນ ຂ້າພະເຈົ້າຈະສອນທີມງານສະເໝີວ່າ ວິທະຍາກອນທີ່ເກັ່ງຄືຄົນທີ່ເວົ້າໄປແລ້ວໝູ່ຊື້ຂອງ, ເວົ້າໄປແລ້ວໝູ່ເດີນນຳ, ເວົ້າໄປແລ້ວໝູ່ເດີນຕາມ, ເວົ້າໄປແລ້ວທີມງານໄປດ້ວຍ ໄປໃສໄປກັນ. ເຈົ້າຊິຂຶ້ນເວົ້າເລື່ອງໃດເລື່ອງຂອງເຈົ້າ, ເຈົ້າຊິມີບຸກຄະລິກແບບໃດເລື່ອງຂອງເຈົ້າ. ແຕ່ຂໍແຕ່ເວົ້າໄປແລ້ວໝູ່ຊື້ ອັນນັ້ນຄືວ່າວິທະຍາກອນມືອາຊີບ. ແຕ່ຖ້າວ່າມີແຕ່ ໂອ້ ຄຳປາກຄຳເວົ້າ ຍ້າຍຄ້າຍມາຫຼາຍຄ້າຍ ເວົ້າມາມີພະລັງ ຂຶ້ນເວທີມາຈັບໄມແລ້ວໄຫ້ ດິฉันสู้มาเยอะแยะมากมาย ไม่เคยสำเร็จ พอมาเจอตรงนี้ ອັນນີ້ແມ່ນທຸລະກິດເຄືອຂ່າຍປະເທດໄທ ເຕັມປະເທດ ແບບນີ້ແຫຼະ ມາເຈີຕົວນີ້ ຖວາຍຊີວິດໃຫ້ຂ້າ ບໍ່ພໍອາທິດໜຶ່ງມັນກໍຍ້າຍໄປບ່ອນໃໝ່ ມັນເວົ້າຄືເກົ່າແຫຼະ ເພາະວ່າຢູ່ບ່ອນເກົ່າມັນຮູ້ ເຂົາຮູ້ໄຕເລີຍ ບໍ່ມີປະໂຫຍດຫຍັງ. ເຈັງທ່ານ ເຫັນບໍ່? ສະນັ້ນ ເຈົ້າຊິເວົ້າເປັນຕາຊັງກະຢ່າ ເຈົ້າຊິເວົ້າໄປແລ້ວອີ່ຫຍັງກໍແລ້ວແຕ່ ຄຳເວົ້າຫຍັງກໍຢ່າ ເວົ້າໄປແລ້ວໝູ່ຊື້ຂອງນຳເຈົ້າໄດ້ ເຂົາພ້ອມລຸຍກັບເຈົ້າໄດ້ ນັ້ນແຫຼະຄືເອີ້ນວ່າເຈົ້າເປັນວິທະຍາກອນທີ່ເກັ່ງເທົ່ານັ້ນເອງ. ເພາະວ່າຄຳວ່າວິທະຍາກອນ ນັກບັນຍາຍ ຄືບຸກຄົນທີ່ໃຫ້ຂໍ້ມູນບົນເວທີ ຜ່ານໄມໂຄຣໂຟນ ທີ່ອາໄສເຄື່ອງສຽງນີ້ກະຈາຍສຽງອອກໄປ ໃຫ້ຄົນໃນຫ້ອງຕ່າງໆໄດ້ຮັບຮູ້ເລື່ອງລາວ ຮັບຮູ້ເລື່ອງເລົ່າ ຮັບຮູ້ສິ່ງທີ່ມັນຈຳເປັນສຳລັບເຂົາທີ່ນັ່ງຟັງນັ້ນ ແລະ ຖ້າເຂົາລຸຍນຳ ຫຼືວ່າຕັດສິນໃຈລຸຍນຳ ຕັດໃຈຊື້ສິນຄ້າ ຊີວິດເຂົາຊິດີຂຶ້ນຈັ່ງໃດ? ຖ້າເຂົາຕັດສິນໃຈເຮັດທຸລະກິດເນີ້ຍ ເຂົາຊິມີຊີວິດທີ່ດີຂຶ້ນຈາກເດີມແນວໃດ ແລະ ດີຂຶ້ນເມື່ອໃດ? ແລະ ການດີຂຶ້ນເນີ້ຍ ໃຜແຫຼະເປັນຄົນສົ່ງເສີມສະໜັບສະໜູນເຂົາ ແລະ ມັນເຊື່ອໝັ້ນສ່ຳໃດ? ອັນນີ້ທຸກທ່ານ ຄົນເຮົານີ້ບໍ່ມີໃຜຢາກທຸກດອກ ບໍ່ມີໃຜຢາກຈົນ ເຂົາຢາກລວຍເບິດທຸກຄົນ ແລະ ບໍ່ມີຜູ້ໃດບໍ່ຢາກລົງທຶນໃນໂລກໃບນີ້ ບໍ່ມີຜູ້ໃດທ່ານ ເຂົາຮູ້ຢູ່ແລ້ວໃນໂລກໃບນີ້ ແມ້ກະຂໍທານມັນກະຈັກວ່າກ່ອນຊິມີກຳໄລ ມັນກໍຕ້ອງລົງທຶນ ແຕ່ວ່າຂ້ອຍຊິລົງທຶນກັບເຈົ້ານີ້ ຂ້ອຍເຊື່ອໝັ້ນສ່ຳໃດ? ຂ້ອຍຊິລົງທຶນໄປແລ້ວກັບອາຊີບທີ່ເຈົ້ານຳສະເໜີໃຫ້ຂ້ອຍຟັງນີ້ນະ ມັນຊິມີຄວາມເປັນໄປໄດ້ຈາກຂ້ອຍເອງສ່ຳໃດ? ຂ້ອຍນີ້ນະ ຕັ້ງໃຈຢາກເຮັດນີ້ ຂ້ອຍສາມາດປ່ຽນແປງຂ້ອຍໄດ້ສ່ຳໃດ? ບໍ່ແມ່ນວ່າໄດ້ຢູ່ດອກ ຄົນອື່ນຍັງເຮັດໄດ້ ມັນເບສິກເກີນໄປ ທຸກທ່ານ. ສະນັ້ນມັນຕ້ອງມາພາເຂົາເຮັດ. ສະນັ້ນຫຼັກການຈິງໆ ມັນຕ້ອງພາເຂົາທຳ ທ່ານເດີ ພາເຂົາ ທຳອິດເຮົາກໍເຮັດໃຫ້ເຂົາເບິ່ງກ່ອນ ທຳໃຫ້ເຂົາດູ ພາໃຫ້ເຂົາເຫັນ ຝຶກໃຫ້ເຂົານີ້ເປັນ ແລະ ນຳພາໃຫ້ເຂົາໄດ້ສຳເລັດດ້ວຍພຶດຕິກຳຂອງເຂົາ. ບໍ່ແມ່ນວ່າບໍ່ມີເຮົາແລະເຂົາຕາຍ ຈັ່ງຊີ້ບໍ່ໄດ້. ສະນັ້ນບໍ່ມີເຮົາ ເຂົາກໍຍັງເຕີບໂຕ. ໂຕນີ້ເຂົາຢາກຢູ່ທຸກທ່ານເນາະ. ສະນັ້ນໂຕນີ້ຝາກໄວ້ ຝາກໃຫ້ຄິດ ຄວາມຮູ້ດີໆທຸກທ່ານ ໃນລາຍການ CEO Talk ເນາະ. ດຽວຂ້າພະເຈົ້າຊິລົງຂ້າງລ່າງຈັກໜ່ອຍເນາະ ຈະໄປໄລຟ໌ສົດໃຫ້ເບິ່ງເລື່ອງລາວຂອງເພັດເມືອງລາວບັນເທີງສິນ ສະໜຸກສະໜານຢູ່ຊັ້ນລຸ່ມເປັນຈັ່ງໃດແດ່ເນາະ. ສຳລັບມື້ນີ້ ຂ້າພະເຈົ້າ ທົງໄຊ ປິຊາ ເພັດເມືອງລາວ ໃນນາມປະທານຂອງບໍລິສັດ ພລາສໂກລາວ ໃຫ້ຄວາມຮູ້ທ່ານໂຕນີ້ເນາະ. ແລ້ວເຈີກັນໃນມື້ໜ້າ. ມື້ນີ້ຂໍກ່າວຄຳວ່າ ສະບາຍດີທ່ານ.